ຕົວແທນໃຫ້ແກ່ກຸ່ມບໍລິສັດສົ່ງເສີມປູກ. ມື້ນີ້ເນາະ ພວກເຮົາກໍມີເກມຖາມຕອບເນາະ ຈະມາໃຫ້ທຸກທ່ານໄດ້ຮ່ວມຫຼິ້ນນຳກັນເນາະ ໂດຍຍາດເອົາຂອງລາງວັນເປັນຄູປອງແລກຮັບຊີມັງຈຳນວນໜຶ່ງຕົ້ນເນາະ ມູນລະຄ່າ 800,000 ກີບເນາະ. ຖ້າຜູ້ໃດສົນໃຈເນາະ ມາຮ່ວມເຮັດກິດຈະກຳພວກເຮົາໄດ້. ແຕ່ກ່ອນຈະເຂົ້າໄປໃນກິດຈະກຳ ເຮົາຈະມາເວົ້າກ່ຽວກັບປະຫວັດຄວາມເປັນມາຂອງບໍລິສັດເຮົາກ່ອນໜ້ອຍໜຶ່ງເນາະ. ບໍລິສັດສຸກສົມບູນເນາະ ກຸ່ມບໍລິສັດສຸກສົມບູນ ເປັນກຸ່ມບໍລິສັດຊັ້ນນຳທີ່ດຳເນີນທຸລະກິດມາກວ່າ 20 ປີເນາະ. ເປັນບໍລິສັດທີ່ມີພື້ນຖານການເຮັດວຽກມາຫຼາຍປີແລ້ວເນາະ ໂດຍສະເພາະແມ່ນການລົງທຶນເຮັດທຸລະກິດກ່ຽວກັບຊີມັງລາວ. ປັດຈຸບັນນີ້ເພິ່ນກໍໄດ້ສ້າງຕັ້ງໂຮງງານຊີມັງເນາະ ຂຶ້ນຢູ່ສາມແຫ່ງ. ໂຮງງານແຫ່ງທີໜຶ່ງແມ່ນເພິ່ນສ້າງຕັ້ງຢູ່ທີ່ນະຄອນຫຼວງວຽງຈັນ ປະເທດລາວນັ້ນເອງ. ສ່ວນແຫ່ງທີສອງເນາະ ເພິ່ນໄດ້ຂະຫຍາຍໄປສູ່ເນາະ ປະເທດໄທເນາະ ເພິ່ນໄດ້ສ້າງຕັ້ງຢູ່ທີ່ນະຄອນພະນົມເນາະ ໂດຍເນັ້ນໃສ່ 11 ແຂວງຂອງພາກອີສານເນາະ. ຕໍ່ມາເນາະ ປັດຈຸບັນນີ້ເພິ່ນກໍໄດ້ເລີ່ມສ້າງຕັ້ງເນາະ ໂຮງງານໂຮງປູນຊີມັງຂຶ້ນອີກໜຶ່ງແຫ່ງ ຢູ່ທີ່ແຂວງຄຳມ່ວນນັ້ນເອງເນາະ. ເພື່ອບໍ່ເປັນການເສຍເວລາເນາະ ມື້ນີ້ເຮົາມາເພື່ອແຈກຂອງລາງວັນເນາະ. ເຮົາຂໍເຊີນເນາະ ອາສາສະໝັກເນາະ ສອງຄົນເນາະ ຂຶ້ນມາຮ່ວມໃນກິດຈະກຳຂອງພວກເຮົາ. ເຊີນໄດ້ເລີຍເນາະ ເຊີນໄດ້ເລີຍ ສອງຄົນເນາະ ສອງຄົນ. ໄດ້ແລ້ວເນາະ ໄດ້ແລ້ວ. ຂໍສອງຄົນເນາະ ເພາະວ່າຂອງລາງວັນເຮົາມີຈຳກັດນັ້ນເອງ. ກ່ອນອື່ນກໍຂໍຖາມຊື່ກ່ອນເນາະ ວ່າມີຊື່ວ່າແນວໃດ ມາຈາກພາກສ່ວນໃດ? ເຈົ້າເນາະ ຂໍສະບາຍດີ, ຂ້າພະເຈົ້າຊື່ນາງ ຂີງເພັດ ວໍລະເດດ ມາຈາກສະຖາບັນການທະນາຄານ. ຂ້າພະເຈົ້າຊື່ນາງ ທິດາວອນ ພົມມະນີ ມາຈາກສະຖາບັນການທະນາຄານເຊັ່ນກັນ. ເປັນຈັ່ງໃດ ງາມບໍ່? ຢາກໄດ້ບໍ່? ບໍ່ໄດ້ເນາະ ເພິ່ນວ່າມີເຈົ້າຂອງແລ້ວ. ຄຳຖາມຂອງເຮົາມີຢູ່ງ່າຍໆເນາະ ບໍ່ຍາກ. ບໍລິສັດອຸດສາຫະກຳຊີມັງຂອງພວກເຮົາເນາະ ມີຈັກແຫ່ງ? ມີຢູ່ແຫ່ງໃດແດ່? ມີຢູ່ສາມແຫ່ງ ກໍຄືແຫ່ງທຳອິດຢູ່ນະຄອນຫຼວງວຽງຈັນ, ແຫ່ງທີສອງຢູ່ແຂວງຄຳມ່ວນ, ແຫ່ງທີສາມຢູ່ນະຄອນພະນົມ ປະເທດໄທ. ໂດຍ ຂໍຂອບໃຈ. ຜູ້ຕໍ່ໄປເດ້. ຜູ້ຕໍ່ໄປເນາະ. ດຽວເຮົາຈະມາຖາມເນາະ ຮູ້ຈັກບໍ່ວ່າຄຳຂວັນຂອງບໍລິສັດເຮົາມີຊື່ວ່າແນວໃດ? ບໍ່ມີບອກເນາະ ບໍ່ມີບອກ ຖ້າບອກຕັດຟາວເລີຍເນາະ. ຮູ້ບໍ່ເນາະ? ຢູ່ໃກ້ໆໂຕເນາະ ບໍ່ໃກ້ບໍ່ໄກ. ເພາະວ່າຕອນຢູ່ມູດເນາະ ເຮົາກໍໄດ້ບອກໄປເນາະ ຫຼາຍໆຄົນກໍໄດ້ຮ່ວມຫຼິ້ນເກມນຳເຮົາເນາະ. ຢູ່ນຳເສື້ອພະນັກງານເຮົາກໍມີເນາະ ຢູ່ໃກ້ໆນີ້ແຫຼະເນາະ. ເວົ້າມາເລີຍເນາະ ຜິດກໍບໍ່ເປັນຫຍັງ. ນ້ອງຈື່ໄດ້ໜ້ອຍໜຶ່ງເນາະ ເທົ່າທີ່ນ້ອງຈື່ແມ່ນບໍລິສັດສ້າງຄຳຊີມັງລາວ. ປະມານ ເຊື່ອໃຈໄດ້. ເອົາໃໝ່ເນາະ ບໍ່ໄດ້ຍິນ ເອົາໃໝ່ ບໍ່ໄດ້ຍິນ. ບໍລິສັດສ້າງຄຳຊີມັງລາວ ເຊື່ອໃຈໄດ້. ຖືກບໍ່? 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 ຂໍສຽງແດ່. ຖືກນັ້ນເອງເນາະ. ດຽວເຮົາຈະມາຕັດສິນເນາະ ວ່າຜູ້ໃດຈະເປັນຜູ້ຊະນະເລີດ. ເຮົາຈະໃຫ້ເວົ້າຄຳວ່າ ສ້າງຄຳຊີມັງລາວເຊື່ອໃຈໄດ້ ຍາວໆເນາະ. ຖ້າຜູ້ໃດສຽງຍາວກວ່າໝູ່ ຜູ້ນັ້ນເປັນຜູ້ຊະນະເລີດເນາະ. ຫຍັບມາທາງນີ້ໄດ້ເລີຍ ບໍ່ຕ້ອງຢ້ານພິທີກອນເນາະ. ບໍ່ຈັບເວລາເນາະ ເຮົາຈະໃຫ້ເວົ້າພ້ອມກັນເລີຍສອງຄົນເນາະ. ສ້າງຄຳຊີມັງລາວເຊື່ອໃຈໄດ້. ຖ້າສຽງໃຜຍາວກວ່າໝູ່ ແມ່ນຜູ້ນັ້ນເປັນຜູ້ຊະນະ. ເຮົາມີແຈກໃຫ້ເລີຍເນາະ. ພ້ອມບໍ່? ພ້ອມບໍ່? ພ້ອມເນາະ. ດຽວພິທີກອນຈະນັບເນາະ. ພ້ອມກັນເລີຍເນາະ. ສ້າງຄຳຊີມັງລາວເຊື່ອໃຈໄດ້ເນາະ. ໜຶ່ງ ສອງ ສາມ ເລີ່ມເລີຍ. ສ້າງຄຳຊີມັງລາວເຊື່ອໃຈໄດ້. ອງລາງວັນເນາະ. ຂໍເຊີນເລີຍເນາະ ໃຫ້ຕົວແທນເນາະ ຂອງບໍລິສັດສຸກສົມບູນເນາະ ເປັນລູກສາວຂອງປະທານບໍລິສັດສຸກສົມບູນພວກເຮົານັ້ນເອງເນາະ ເພິ່ນຈະມາມອບຂອງລາງວັນ. ໃຫ້ຜູ້ຍອມເສຍສະຫຼະກ່ອນ ໃຫ້ຜູ້ເສຍສະຫຼະກ່ອນ. ຂອບໃຈຫຼາຍໆເດີ. ຜູ້ຕໍ່ໄປ ເປັນເນາະ ຄູປອງແລກຮັບເນາະ ຊີມັງຂອງພວກເຮົາຈຳນວນໜຶ່ງຕົ້ນ ມູນລະຄ່າ 800,000 ກີບເນາະ. ຖ້າໄດ້ແລ້ວມີແຕ່ໄປຕິດຕໍ່ທີ່ບູດຂອງເຮົາໄດ້ເລີຍເນາະ ວ່າຈະໄປຮັບຢູ່ໃສເນາະ. ໄປຕິດຕໍ່ທີ່ບູດຂອງພວກເຮົາດ້ານເທິງໄດ້ເລີຍເນາະ. ເຊີນເລີຍ. ຂອບໃຈຫຼາຍໆ. ຂໍສຽງຕົບມືໃຫ້ຜູ້ຊະນະເລີດແດ່. ເປັນຈັ່ງໃດ ຢາກໄດ້ບໍ່? ຢາກໄດ້ເນາະ ຕິດຕໍ່ທີ່ບູດຂອງພວກເຮົາໄດ້ເນາະ ຍັງມີຂາຍຢ່າງຫຼວງຫຼາຍເນາະ. ເນາະ ຢ່າລືມເນາະ ຊີມັງດີມີຄຸນນະພາບ ຕ້ອງຊີມັງກາຊ່າງຄຳ ເຊື່ອໃຈໄດ້ ຂອງກຸ່ມບໍລິສັດສຸກສົມບູນເທົ່ານັ້ນເນາະ. ຂໍຂອບໃຈ. ຂໍຂອບໃຈສຳລັບບໍລິສັດສຸກສົມບູນກຣຸບ. ຫວັງວ່າຊີມັງໜຶ່ງໂຕນນີ້ຄືຊິບໍ່ໃຫ້ໄປແກ່ເອົາຢູ່ແຂວງຄຳມ່ວນເນາະ. ເຈົ້າ, ອັນດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນບໍລິສັດຫຼັກຊັບລາວຈີນຂຶ້ນມາປະກອບສ່ວນເຈົ້າ, ແຈກຂອງລາງວັນເຈົ້າ. ຂໍຮຽນເຊີນ. ສະບາຍດີ ທ່ານແຂກຜູ້ມີກຽດທັງຫຼາຍ。 女士们、先生们，下午好。 ໂດຍພວກເຮົາທັງສອງຄົນເນາະ ຂໍອະນຸຍາດຕາງໜ້າໃຫ້ແກ່ບໍລິສັດຫຼັກຊັບລາວຈີນຈຳກັດເນາະ ເພື່ອມາສ້າງສີສັນ ເພື່ອປະກອບສ່ວນໃນງານເປີດໂລກແຫ່ງການລົງທຶນໃນຄັ້ງນີ້. ຂ້າພະເຈົ້າ ສຸກເກສອນ ໄຊຊົມພູ. ຂ້າພະເຈົ້າ ຕັນ ມະນີວົງ. ເຈົ້າ, ກໍຄືວ່າມື້ນີ້ເຮົາຂໍມາຫຼິ້ນເກມຖາມຕອບແບບສະບາຍໆເນາະ. ສ່ວນວ່າເນື້ອໃນຂອງການຖາມຕອບນັ້ນ ແມ່ນຈະຢູ່ໃນໂບຣຊົວຂອງເຮົາ ແລະ ເຮົາຂໍອາສາສະໝັກຫ້າທ່ານ ເຊິ່ງວ່າເຮົາມີຕົວຊ່ວຍໃນການຖາມຕອບ ແລະ ເຮົາມີຂອງທີ່ລະນຶກຈາກບໍລິສັດເຮົາແບບພິເສດເລີຍ. ຕົວນີ້ຂໍອຸບໄວ້ກ່ອນ ບໍ່ບອກວ່າແມ່ນອີ່ຫຍັງເລີຍ ແຕ່ວ່າຕົວນີ້ຮັບຮອງວ່າທ່ານຕ້ອງພໍໃຈ. ຂໍອາສາສະໝັກຫ້າທ່ານເຈົ້າ. ບໍ່ເປັນຫຍັງເນາະ ຖ້າສົມມຸດວ່າເຮົາເຫັນວ່າດີມານຫຼາຍກວ່ານີ້ເນາະ ດຽວເຮົາຊິຈັດໃຫ້ຮອບສອງ ຫຼືວ່າສາມາດໄປພົບກັບບູດຂອງເຮົາໄດ້ຢູ່ຊັ້ນ 3 ເນາະ ຊຶ່ງວ່າເປັນບູດຂອງບໍລິສັດຫຼັກຊັບລາວຈີນ. ບໍ່ຮູ້ວ່າ ເຈົ້າ, ຂ້າພະເຈົ້າຊື່ ແສງອາລົມ ເພັດວິໄສ ມາຈາກສະຖາບັນການທະນາຄານ ຮຽນຢູ່ປີ 4. ເຈົ້າ, ສະບາຍດີ, ຂ້າພະເຈົ້າຊື່ ທ້າວ ລັດສະໝີ ມາຈາກສະຖາບັນທະນາຄານ. 大家好，我叫丁美双。 ໂອ້, ຕົບມືໃຫ້ແດ່. ສະບາຍດີເນາະ, ຂ້າພະເຈົ້າຊື່ວ່າ ນາງ ພິມມະສອນ ສີສະຫວັດ ເປັນຕົວແທນມາຈາກໂຮງຮຽນວິທະຍາໄລລາວນານາຊາດ. 大家好，我叫金莎，我在银行学院学习。 ສະບາຍດີທຸກທ່ານ, ຂ້ອຍຊື່ນາງ ຂີງເພັດ ວໍລະເດດ ມາຈາກສະຖາບັນການທະນາຄານ. ຂໍຂອບໃຈ. Hello, ladies and gentlemen. My name is ຄຳລາ ວົງພະຈັນ. ສະບາຍດີ, ຂ້າພະເຈົ້າຊື່ ຄຳລາ ວົງພະຈັນ ມາຈາກສະຖາບັນການທະນາຄານ. ຂໍຂອບໃຈ. ເກມຕໍ່ໄປເຮົາກະ ກ່ອນທີ່ເຮົາຫຼິ້ນເກມນີ້ ເຮົາຂໍສະເໜີທ່ານອາຈານເນາະ ທີ່ຈະຂຶ້ນມາແຈກລາງວັນໃຫ້ເນາະ. ຂໍເຊີນທ່ານອາຈານເນາະ ເປັນຫົວໜ້າພະແນກພະນັກງານເນາະ ຊື້ຂາຍຫຼັກຊັບຂອງພວກເຮົາເນາະ. ໂດຍບໍ່ຮູ້ວ່າຫ້າທ່ານຮູ້ຈັກບໍລິສັດຫຼັກຊັບລາວຈີນຂອງເຮົາບໍ່ເນາະ? ເຄີຍໄດ້ຍິນບໍ່? ເພາະວ່າອາດຈະບໍ່ຄຸ້ນໜ້າຈຳຕາກັນປານໃດແມ່ນບໍ່? ແຕ່ວ່າຕໍ່ໄປຈະໄດ້ລຶ້ງເຄີຍແຫຼະ. ຊຶ່ງວ່າບໍລິສັດຫຼັກຊັບລາວຈີນຂອງເຮົາເນາະ ແມ່ນໄດ້ເປີດໂຕຢ່າງເປັນທາງການໃນປີ 2013 ເດືອນ 11 ເນາະ ແລະ ເປັນການຮ່ວມມືຂອງທັງສາມ ສະຖາບັນການເງິນໃຫຍ່ ກໍຄື ໜຶ່ງ ກໍຄືທະນາຄານສົ່ງເສີມກະສິກຳ, ສອງ ກໍຄືບໍລິສັດຫຼັກຊັບປາຊີຟິກ ຊຶ່ງເປັນທາງຂອງດ້ານ ສປ ຈີນ ແລະ ບໍລິສັດທີສາມ ກໍຄືບໍລິສັດອຸດສາຫະກຳຂໍ້ມູນຂ່າວສານປະເທດລາວ. ຊຶ່ງວ່າໃນນີ້ເນາະ ເພິ່ນຮ່ວມກັນສ້າງຕັ້ງເປັນບໍລິສັດຫຼັກຊັບລາວຈີນ ແລະ ບໍລິສັດຫຼັກຊັບລາວຈີນຂອງພວກເຮົາແມ່ນໃຫ້ບໍລິການທາງດ້ານຫຼັກຊັບຢ່າງເຕັມຮູບແບບ, ບໍ່ວ່າຈະເລື່ອງໃນດ້ານການນາຍໜ້າຊື້ຂາຍຫຼັກຊັບ, ທີ່ປຶກສາທາງດ້ານການລົງທຶນ ແລະ ການຄ້າຫຼັກຊັບເນາະ. ສະນັ້ນ ຫາກວ່າທ່ານໃດສົນໃຈ ບໍ່ວ່າຈະເປັນບຸກຄົນ ຫຼືວ່ານິຕິບຸກຄົນ ກໍສາມາດຕິດຕໍ່ສອບຖາມມາທາງບໍລິສັດຂອງພວກເຮົາໄດ້. ສະນັ້ນ ເພື່ອເປັນການບໍ່ເສຍເວລາເນາະ ເຮົາມາເລີ່ມຕົ້ນການຫຼິ້ນເກມຂອງພວກເຮົາເລີຍ. ບໍ່ຮູ້ວ່າໂຕຊ່ອຍນີ້ຊ່ອຍຫຍັງໄດ້ບໍ່? ໂບຣຊົວນີ້ເບິ່ງກັນຫຼືຍັງ? ຕຽມໂຕພ້ອມແລ້ວຫຼືຍັງ? ຕຽມ ຕຽມແລ້ວແມ່ນບໍ່? 95. ຄັນຊັ້ນຊິບໍ່ໄດ້ແຈກຂອງລາງວັນເລີຍວ່າ ຄັນຮອດ 95 ແລ້ວ. ໂອເຄ ເຂົ້າຄຳຖາມທີໜຶ່ງເລີຍເນາະ. ຢາກຮູ້ວ່າໂຕໜັງສືຫຍໍ້ຂອງທາງບໍລິສັດຫຼັກຊັບລາວຈີນແມ່ນໂຕຫຍັງ? ອາດຈະເປັນພາສາລາວ ຫຼື ພາສາອັງກິດກໍໄດ້. ໃຜຕອບໄດ້? LCS. LCS ແມ່ນບໍ່ເຈົ້າ? ເປັນຄຳຕອບທີ່ຖືກຕ້ອງ. ຖືກຕ້ອງ. ຖ້າພາສາລາວເດ ແມ່ນໂຕຫຍໍ້ວ່າຈັ່ງໃດ? ອັນນີ້ໃຜຊິຕອບກ່ອນ? ຕອບໝົດທຸກຄົນ. ເອົາ ຍົກມືພ້ອມກັນໃໝ່ເນາະ. ສະແດງວ່າຄຳຖາມຕົວນີ້ແຊມເປິ້ນທົດລອງຊື່ໆ. ສະນັ້ນ ຕໍ່ໄປຊິນັບໜຶ່ງຮອດສາມ ຖ້າຜູ້ໃດຍົກມືໄດ້ກ່ອນ ແລ້ວຊິຖາມຄຳຕອບຄຳຖາມຕົວນັ້ນ. ໂອເຄບໍ່? ເອົາ ຕຽມໂຕດີໆເດີ. ຫ້າມເບິ່ງໂບຣຊົວແລ້ວເດີບັດນີ້. ໜຶ່ງ ສອງ ຍົກມື ຜູ້ໃດຕອບໄດ້? ຜູ້ໃດຍົກກ່ອນ? ໂອເຄ ໃຫ້ນ້ອງເລືອກ ເລືອກຂາວ. ນ້ອງຊື່ຈິນບໍ່? ຈິນຊາ. ຈິນຊາ ຄືກັນເນາະ. ໂອເຄ ອັນນີ້ກໍຖາມຄຳຖາມ ຢາກຮູ້ວ່າບໍລິສັດຫຼັກຊັບລາວຈີນມີຄູ່ຮ່ວມມືຈັກພາກສ່ວນ ແລະ ມີພາກສ່ວນໃດແດ່? ຂໍອະນຸຍາດຕອບ, ບໍລິສັດຫຼັກຊັບລາວຈີນມີຄູ່ຮ່ວມມືຢູ່ສາມພາກສ່ວນ ກໍຄື ໜຶ່ງ ທະນາຄານສົ່ງເສີມກະສິກຳ, ສອງ ບໍລິສັດຫຼັກຊັບປາຊີຟິກຈຳກັດ ສປປ ຈີນ ແລະ ກໍບໍລິສັດລາວອຸດສາຫະກຳຂໍ້ມູນຂ່າວສານ. ເປັນຄຳຕອບທີ່ຖືກບໍ່? ເຈົ້າ ເຈົ້າ ຕອບຖືກແລ້ວເນາະ ກໍສະແດງວ່າເອົາຄືນຄ່າຮັບຂອງລາງວັນທີ່ຜູ້ທີ່ບໍ່ໄດ້ຕອບກັບຄືນມາ. ຕໍ່ໄປແມ່ນຄຳຖາມຂໍ້ທີສອງເນາະ. ເປັນຄຳຖາມທີ່ງ່າຍໆ. ຖ້າສົມມຸດວ່າຢາກໄປຫາບໍລິສັດຫຼັກຊັບລາວຈີນຈຳກັດນີ້ ເຮົາຈະໄປຫາຢູ່ຊັ້ນໃດເນາະ? ໃຜຕອບໄດ້ ຍົກມືດ່ວນ. ໂອ້ ຕ້ອງໄດ້ໃຊ້ໂຕຊ່ອຍບໍ່ນີ້? ຕ້ອງໄດ້ໃຊ້ໂຕຊ່ອຍບໍ່? ໃບ້ໃຫ້ກໍໄດ້ ມີເລກດຽວ. ມີເລກດຽວ. ໂຕຊ່ອຍ ອັນ ຄັນຢາກຮູ້ແລ້ວຕ້ອງເບິ່ງໄປຫາທ່ານຜູ້ຊົມທັງຫຼາຍ ເຂົາເຈົ້າຊິບອກ. ສອງຄົນຍົກ ອັນ ຄົນໜຶ່ງຍົກສອງມື ແຕ່ບໍ່ຮູ້ວ່າຈັກເລກ. ເອົາ ຍົກພ້ອມກັນສາມຄົນເນາະ ເຮົາບໍ່ເຫັນເນາະ. ເອົາໃໝ່ ໜຶ່ງ ສອງ ສາມ ໂອເຄ ໃໝ່ເນາະ. ຢ້ານ ຕຽມພ້ອມ ໜຶ່ງ ສອງ ຕ້ອງຜູ້ໃດຍົກກ່ອນເປົ່າ. ເອົາໃໝ່ ໜຶ່ງ ສອງ ສາມ. ເອົາໃຫ້ໂອກາດນ້ອງນີ້ ເພາະວ່າມັນສະແດງຄວາມຕັ້ງໃຈຫຼາຍ. ຈັກຊັ້ນໃດເນາະ ຄັນວ່າຊິໄປຫາບໍລິສັດຫຼັກຊັບລາວຈີນເຮົາ? ຊັ້ນຫົກຄືຕຶກອາຄານ. ຊັ້ນຫົກ. ຊັ້ນຫົກຄືອາຄານໃດເນາະ? ອາຄານຕະຫຼາດຫຼັກຊັບລາວ. ໂອ້ ເປັນຄຳຕອບທີ່ຖືກບໍ່? ໄດ້ຕິ. ດຽວລອງຖ້າລາງວັນ. ໂດຍຄຳຖາມຕໍ່ໄປ, ບັດນີ້ເຮົາຢາກຮູ້ວ່າບໍລິສັດຫຼັກຊັບລາວຈີນຕັ້ງຢູ່ຊັ້ນຫົກຂອງອາຄານຕະຫຼາດຫຼັກຊັບແລ້ວເນາະ. ເຮົາຢາກຮູ້ວ່າເບີໂທຂອງບໍລິສັດຫຼັກຊັບລາວຈີນແມ່ນເທົ່າໃດ? ເອົາເບີຕັ້ງໂຕະກໍໄດ້ເນາະ. ຜູ້ໃດຕອບໄດ້ສາມຄົນນີ້? ໜຶ່ງ ໂອເຄ ໃຫ້ນ້ອງພາກະຕີມາ ພໍດີມີຜູ້ດຽວ lady first. ໂດຍ ເບີໂທຂອງບໍລິສັດຫຼັກຊັບລາວຈີນ. ໂດຍເບີໂທຂອງຕະຫຼາດຫຼັກຊັບລາວຈີນ ບໍລິສັດຫຼັກຊັບ ບໍລິສັດຫຼັກ ເພາະວ່າຕະຫຼາດຫຼັກຊັບຢູ່ປະເທດລາວມີແຫ່ງດຽວເທົ່ານັ້ນ. ເບີໂທຂອງບໍລິສັດຕະຫຼາດຫຼັກຊັບລາວຈີນແມ່ນ ຟ້າວບໍ່ນີ້? ຟ້າວບໍ່? ບໍລິສັດຫຼັກຊັບລາວຈີນ. ບໍລິສັດຫຼັກຊັບລາວຈີນ. ໂດຍ ແມ່ນລະ. ໂອເຄ ໃຫ້ຄຳຕອບເລີຍ. 85621419222. ແຟັກມີບໍ່? Call center. ບມືໃຫ້ເນາະ. ຂໍຍັງອີກສອງຄຳຖາມ ຂໍໃຫ້ອ້າຍຕັນເນາະ. ຕໍ່ໄປເຮົາຢາກຮູ້ວ່າເຫັນໂລໂກ້ຂອງເຮົາເປັນຫຍັງ? ງ່າຍໆເນາະ ໂລໂກ້ຂອງເຮົາສີຫຍັງເນາະ? ໂລໂກ້ຂອງພວກເຮົາມີຈັກສີ? ແມ່ນແຫຼະ. ຜູ້ໃດຕອບໄດ້ສອງທ່ານ. ໂອເຄ ຕອບເລີຍ. ໂລໂກ້ຂອງບໍລິສັດຫຼັກຊັບລາວຈີນແມ່ນສີທອງ. ຖືກຕ້ອງເນາະ ຍົກມືໃຫ້ເພິ່ນແດ່. ເອົາຄຳຖາມສຸດທ້າຍ ຄຳຖາມສຸດທ້າຍ. ເອົາ ຕົວນີ້ນີ້ ໃຫ້ຂອງລາງວັນຊຸດໃຫຍ່ບໍ່ ຄືວ່າເຫຼືອສຸດທ້າຍນີ້. ເອົາຈັ່ງຊີ້ເນາະ ກ່ອນທີ່ວ່າຈະມາຊື້ຂາຍຫຸ້ນໄວ້ເນາະ ບໍ່ຮູ້ວ່ານ້ອງມີຄວາມເຂົ້າໃຈວ່າແນວໃດ ພວກເຮົາຕ້ອງມີສອງບັນຊີ ມີສອງບັນຊີ ຈັ່ງຄ່ອຍສາມາດຊື້ຂາຍຫຸ້ນໄດ້ ແຕ່ບໍ່ຮູ້ວ່ານ້ອງຮູ້ບໍ່ວ່າມັນມີບັນຊີຫຍັງແດ່? ຮູ້ບໍ່? ເອົາຕົວຊ່ວຍບໍ່? ເອົາຕົວຊ່ວຍ ກໍບອກກໍໄດ້ ແຕ່ວ່າຂອງຂວັນ ຂອງລາງວັນຕ້ອງປັນດ້ວຍເຄິ່ງໜຶ່ງ. ເອົາຕົວຊ່ວຍບໍ່? ໃນການທີ່ວ່າເຄື່ອນໄຫວທຸລະກຳການຊື້ຂາຍຫຸ້ນເນາະ ຕ້ອງມີສອງບັນຊີ ແຕ່ວ່າໃນນັ້ນມີບັນຊີຫຍັງແດ່ ຈັ່ງຄ່ອຍຊິສາມາດຊື້ຂາຍໄດ້? ເອົາຕົວຊ່ວຍບໍ່? ຂໍຕອບ ບັນຊີຂອງການເປີດຊື້ ບັນຊີຫຍັງ? ກ່ອນຊິຊື້ຫຸ້ນເຮົາຕ້ອງມີເງິນ ບໍ່ມີຫຍັງບໍ່ ຈັ່ງຊີ້ນະ. ກ່ອນເຮົາຈະເປີດໄປ ເຮົາກໍຕ້ອງມີເງິນ. ໂອ້ ກະຖືວ່າເປັນຄຳຖາມທີ່ຍາກໜ້ອຍໜຶ່ງເນາະ ກໍເລີຍວ່າຊິຊ່ອຍຕອບ ແຕ່ຊິບໍ່ປັນຂອງລາງວັນນຳເພິ່ນດອກ ຢ້ານເພິ່ນບໍ່ໃຫ້. ໂດຍກ່ອນທີ່ວ່າເຮົາຊິຊື້ຂາຍຫຸ້ນເນາະ ເຮົາຕ້ອງມີຢູ່ສອງບັນຊີ ໜຶ່ງກໍຄືບັນຊີຫຼັກຊັບ ສອງກໍຄືບັນຊີເງິນສົດເນາະ ເພາະວ່າກ່ອນເຮົາຊິທຳການຊື້ຂາຍຫຸ້ນ ເຮົາຕ້ອງມີເງິນທີ່ພຽງພໍ ເຮົາຈຶ່ງສາມາດຊື້ຂາຍໄດ້ ຄ້າຍໆໄປຊື້ເລກຄືກັນ ຄົນມີເງິນ 20 ພັນກໍຢາກຊື້ເລກຢູ່ນີ້ ນີ້ເຈົ້າ ເລີຍວ່າຕ້ອງມີສອງບັນຊີຫຼັກໆເນາະ. ຖ້າສົມມຸດວ່າຜູ້ໃດສົນໃຈລາຍລະອຽດຕື່ມວ່າໃນການເຄື່ອນໄຫວທຸລະກຳຊື້ຂາຍຫຼັກຊັບນັ້ນຕ້ອງມີຫຍັງແດ່ ສາມາດໄປຕິດຕໍ່ສອບຖາມໄດ້ກັບບູດຂອງພວກເຮົາ ຊຶ່ງຕັ້ງຢູ່ຊັ້ນ 3 ເນາະ. ສະນັ້ນ ຂໍເຊີນທ່ານຈາງໄຫເນາະ ມອບຂອງທີ່ລະລຶກໃຫ້ທາງບັນດາຜູ້ກ້າຫານຂອງເຮົາທັງຫ້າທ່ານ. ແລະ ໃນນີ້ເນາະ ບໍ່ພຽງແຕ່ວ່າເຮົາຈະແຈກຂອງທີ່ລະລຶກຢູ່ເທິງເວທີກາງນີ້ເທົ່ານັ້ນ ແຕ່ບູດຂອງພວກເຮົາກໍມີແຈກຂອງທີ່ລະລຶກຄືກັນ. ຂໍເຊີນທຸກທ່ານທີ່ວ່າສົນໃຈ ຫຼືວ່າໄປຍ່າງກາຍໄປ ໄປມາບູດເຮົາ ກໍຢ່າລືມແວ່ໃຫ້ຄວາມອົບອຸ່ນໜ້ອຍໜຶ່ງ. ເຮົາຢາກໃຫ້ບູດເຮົາຄຶກຄື້ນເນາະ ກໍຢ່າລືມໄປແວ່ໄປຊົມກັນ. ແລະ ເລື່ອງຂອງແຈກຂອງແຖມບໍ່ຕ້ອງເປັນຫ່ວງເລີຍ. ຖ້າມື້ນີ້ເນາະ ຜູ້ໃດທີ່ວ່າມີຄວາມສົນໃຈຢາກໄດ້ໃດໆທັງໝົດ ພຽງແຕ່ວ່າໃນການເປີດບັນຊີນັ້ນເນາະ ຕ້ອງໄດ້ເອົາບັດປະຈຳໂຕກັບບັນຊີເງິນຝາກຂອງທະນາຄານການຄ້າຕ່າງປະເທດມະຫາຊົນເທົ່ານັ້ນ ສາມາດໄປຕິດຕໍ່ໄດ້ຫັ້ນເລີຍເຈົ້າ. ຊັ້ນໃນນີ້ຂໍຂອບໃຈນຳຫ້າຄົນຫຼາຍໆເນາະ. ພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈ. ຂອບໃຈ. ຂໍໃຫ້ທຸກທ່ານໂຊກດີ. ຂອບໃຈ. ຂໍຂອບໃຈສຳລັບບໍລິສັດຫຼັກຊັບລາວຈີນທີ່ປະກອບສ່ວນໃຫ້ຄວາມບັນເທີງໃນງານເປີດໂລກແຫ່ງການລົງທຶນ 2014 ເນາະ. ແຂກຜູ້ມີກຽດທຸກທ່ານ ໃນມືຂອງສາວງາມນີ້ ໃນມືຂອງສາວງາມນີ້ແມ່ນໂທລະສັບ Samsung Galaxy Star Plus ເນາະ. ເຊິ່ງທາງບໍລິສັດ EDL Gen ຫຼືວ່າຜະລິດໄຟຟ້າລາວມະຫາຊົນ ເພິ່ນກຽມມາແຈກໃນມື້ນີ້ຈຳນວນຫ້າເຄື່ອງ. ບໍ່ຕ້ອງຕອບຄຳຖາມເນາະ ບໍ່ຕ້ອງຕອບຄຳຖາມ ພຽງແຕ່ຈົກສະຫຼາກແຣນດອມ ແມ່ນໃຜເປັນຜູ້ໂຊກດີກໍຈະໄດ້ຮັບໂທລະສັບ Samsung Galaxy Star Plus ຈຳນວນຫ້າເຄື່ອງນີ້. ແຕ່ກົດກະຕິກາ ທ່ານຈະຕ້ອງໄດ້ຢູ່ໃນງານນີ້ເນາະ ເວລາເພິ່ນຈະມີການແຣນດອມຫາເບີຂອງທ່ານ ກໍຄືທ່ານຈະໄປລົງທະບຽນນຳບໍລິສັດ EDL Gen ເພິ່ນຈະໃຫ້ເລກລະຫັດມາ. ຫຼັງຈາກນັ້ນທ່ານຈະຕ້ອງໄດ້ມານັ່ງຢູ່ນີ້ຕອນເວລາ 4 ໂມງ ແລະ ແລ້ວຈະມີການແຣນດອມ ຖ້າຫາກຖືກເບີຂອງໃຜ ຜູ້ນັ້ນຈະໄດ້ຮັບລາງວັນໂທລະສັບດັ່ງກ່າວ. ເຈົ້າ ແຕ່ອັນດັບຕໍ່ໄປນີ້ ຂ້າພະເຈົ້າຂໍເຂົ້າສູ່ວາລະປົກກະຕິຂອງງານສຳມະນາ ກໍຄືຫົວຂໍ້ສຳມະນາການກຽມຕົວເອງໃຫ້ເປັນລົງທຶນໃນຕະຫຼາດຫຼັກຊັບລາວ ຂໍອະໄພເນາະ ການລົງທຶນໃນຫຸ້ນແບບມືອາຊີບ ໂດຍທ່ານເທບສະຫວັນ ກິດຕິຍະວົງ ຈາກບໍລິສັດຫຼັກຊັບ BCLKT ເຈົ້າ. ຂໍຮຽນເຊີນເຈົ້າ. ອີເດຍເຈນ ຂໍປະຊາສຳພັນ ອີເດຍເຈນເພິ່ນແຈ້ງມາເນາະ ເພິ່ນຊິເອົາເຈ້ຍລົງທະບຽນມາໃຫ້ທ່ານລົງທະບຽນຢູ່ໂຕະນີ້ເລີຍ ໂດຍບໍ່ຕ້ອງຈຳເປັນເຄື່ອນຍ້າຍຂຶ້ນໄປທາງຊັ້ນສອງເນາະ ຊັ້ນສາມ. ເຈົ້າ ເຈົ້າ ຂໍຂອບໃຈ. ມີແຕ່ວ່າເພິ່ນວ່າຄັນໃຜບໍ່ໄດ້ຢູ່ໃນໂຕະ ຊິບໍ່ໄດ້ຮັບເລກໝາຍທະບຽນເດີເຈົ້າ. ມີແຕ່ນັ່ງຖ້າເລີຍເຈົ້າ ເພິ່ນຊິມາ. ເຈົ້າ ຂໍຂອບໃຈ. ເອົາ ສະບາຍດີບັນດາທ່ານຜູ້ມີກຽດເນາະ ແລ້ວກະນັກຮຽນນັກສຶກສາ ແລະ ຄູບາອາຈານ. ຫົວຂໍ້ຕໍ່ໄປກໍຊິບໍ່ໃຊ້ເວລາຫຼາຍເນາະ ເພາະວ່າເບິ່ງຫຼາຍຄົນກໍຄືຊິຢາກກັບບ້ານແດ່ລະ. ແລ້ວກໍບາງຢ່າງນີ້ທາງ APMU ເພິ່ນກໍໄດ້ສະເໜີແລ້ວເນາະ ເລື່ອງການລົງທຶນຕ່າງໆ. ຊັ້ນຂ້າພະເຈົ້າເອງກໍຊິແຊບາງຫົວຂໍ້ເນາະ. ແລ້ວກ່ອນຈະເຂົ້າສູ່ເນື້ອໃນນີ້ເນາະ ພວກທາງບໍລິສັດຂອງເຮົາ ຫຼັງຈາກທີ່ວ່າຂ້າພະເຈົ້າເຜີຍແຜ່ໄປແລ້ວ ມັນກໍຈະມີເກມແຫຼະເນາະ ມີເກມສະໜຸກສະໜານໜຶ່ງເກມ ແລ້ວກໍຈະມີການແຈກເງິນລົງທຶນເນາະ ມູນຄ່າ 500,000 ກີບ ໃຫ້ແກ່ຜູ້ເຂົ້າຮ່ວມນີ້ ຖ້າຜູ້ໃດຮັບຊະນະເກມວ່າຊັ້ນເນາະ ເອີ້ນວ່າຈະໄດ້ເປີດບັນຊີຫຼັກຊັບ ແລ້ວກໍຈະໂອນເງິນເຂົ້າບັນຊີໃຫ້ ແລ້ວກໍໄປຫຼິ້ນຊື້ຂາຍຫຸ້ນໄດ້ເນາະ. ຊັ້ນຊິຂໍເຂົ້າຫົວຂໍ້ເລີຍເນາະ. ຫົວຂໍ້ທີ່ຂ້າພະເຈົ້າຈະສະເໜີມື້ນີ້ມີຊື່ວ່າການລົງທຶນໃນຫຸ້ນແບບມືອາຊີບເນາະ ຊຶ່ງວ່າທາງ AKM ບາງຢ່າງນີ້ກໍໄດ້ເວົ້າໄປແດ່ແລ້ວເນາະ ຕາມເຂົ້າໃຈເນາະ. ກ່ອນອື່ນໝົດກໍຊິຂໍແນະນຳຕົວເອງເນາະ ອັນນີ້ຊື່ວ່າ ເທບສະຫວັນ ພິທະຍາວົງເນາະ ເປັນ ເຮັດວຽກຢູ່ບໍລິສັດ ບີຊີແອລ ເຄທີ ຊຶ່ງວ່າຕັ້ງຢູ່ຊັ້ນ 7 ຂອງຊັ້ນ 7 ນີ້ ແລະ ປັດຈຸບັນນີ້ຮັບຜິດຊອບວຽກທີ່ປຶກສາການເງິນເນາະ. ແຕ່ໄລຍະທີ່ເປີດບໍລິສັດຈົນຮອດປັດຈຸບັນນີ້ ຂ້າພະເຈົ້າເອງກໍໄດ້ຮັບຜິດຊອບວຽກງານໂບຣກເກີ ຫຼືວ່ານາຍໜ້າຊື້ຂາຍຫຼັກຊັບມາເປັນເວລາ 3 ປີ. ຂ້າພະເຈົ້າຊິມາຂໍແຊປະສົບການ. ກ່ອນອື່ນໝົດກໍມີສອງສາມຫົວຂໍ້ທີ່ຈະເວົ້າເນາະ. ກ່ອນຈະເຂົ້າສູ່ເນື້ອໃນຫັ້ນ ກໍຊິເວົ້າເຖິງບໍລິສັດໜ້ອຍໜຶ່ງກ່ອນເນາະ. ບີຊີແອລ ເຄທີ ພວກເຮົານີ້ກໍເປັນບໍລິສັດ ຄືຂ້າພະເຈົ້າເວົ້າຢ່າງດຽວ ຕັ້ງຢູ່ຊັ້ນ 7 ເນາະ ວ່າເປັນບໍລິສັດຮ່ວມທຶນກັນລະຫວ່າງ ບີຊີແອລ ກັບ ເຄທີ ຊີໂກ ຈາກໄທເນາະ. ແລ້ວກໍພວກເຮົາກໍມີໜ້າທີ່ໃນການຂາຍເນາະ ຂາຍຫຸ້ນ. ຕັ້ງໃຈຟັງດີເດີ ເພາະວ່າມັນຈະອອກຂໍ້ສອບເນາະ ນັກສຶກສາ ຫຼືວ່າມັນຈະອອກເກມ. ຊັ້ນຕັ້ງໃຈຟັງດີ. ແລະ ອັນນັ້ນພວກເຮົາກໍແມ່ນເປັນທີ່ປຶກສາການເງິນເນາະ ແລ້ວກໍເປັນນາຍໜ້າຊື້ຂາຍຫຼັກຊັບ. ອັນນີ້ກໍຊິຂ້າມໄປຊະເນາະ ເອົາໄປໃສ່ ຂ້າມໄປເລີຍກໍໄດ້ເນາະ. ພວກເຮົາກໍຈະມີ ແຕ່ລະວັນພວກເຮົາຈະມີບົດລາຍງານປະຈຳວັນເນາະ ແລ້ວກໍມີບົດວິເຄາະ ແລະ ບັນດາທ່ານທີ່ສົນໃຈລົງທຶນກໍສາມາດທີ່ຈະພົວພັນກັບພວກເຮົາໄດ້. ພວກເຮົາມີງານສຳມະນາ 3 ເດືອນຄັ້ງໜຶ່ງເນາະ. ພວກເຮົາປະກາດໃຫ້ຄົນທົ່ວໄປສາມາດເຂົ້າຟັງໄດ້. ແລ້ວກໍພວກເຮົາກໍມີເວັບໄຊເນາະ www.bclkt.com ເນາະ. ສຳລັບບົດສະເໜີມື້ນີ້ ພວກທ່ານສາມາດທີ່ຈະດາວໂຫຼດຢູ່ໃນເວັບໄຊໄດ້ເນາະ. ຊັ້ນຂ້າພະເຈົ້າກໍເລີຍບໍ່ໄດ້ແຈກໃຫ້ ເພາະວ່າຢ້ານແຈກໄປແລ້ວຢ້ານຊິບໍ່ພາກັນອ່ານເນາະ. ການລົງທຶນແມ່ນຫຍັງ ອັນນີ້ເຂົ້າໃຈວ່າບັນດາທ່ານໄດ້ຟັງມາແລ້ວເນາະ ກໍຊິບໍ່ເວົ້າຄືນເນາະ. ກໍສະຫຼຸບງ່າຍໆກໍຄືວ່າ ເຮົາມີເງິນກ້ອນໜຶ່ງ ແລ້ວເຮົາເອົາໄປເຮັດຫຍັງກໍແລ້ວແຕ່ ເຮັດທຸລະກິດບໍ ອີ່ຫຍັງກໍແລ້ວແຕ່ເນາະ ແລ້ວເຮົາຕ້ອງການຜົນຕອບແທນທີ່ຫຼາຍຂຶ້ນ. ຊຶ່ງໃນຮູບເຮົາຈະເຫັນວ່າ ລົງທຶນໜ້ອຍດຽວເນາະ ມັນກໍຈະງອກເງີຍຂຶ້ນໄປ. ອັນນີ້ຄືສິ່ງທີ່ເຮົາຕ້ອງການເນາະ. ເພາະຂ້າພະເຈົ້າຄິດວ່ານັກສຶກສາ ຫຼືວ່າຄູອາຈານ ຫຼືວ່າບັນດາທ່ານນີ້ ແນ່ນອນລົງທຶນໄປແລ້ວນີ້ ບໍ່ຕ້ອງການໃຫ້ເງິນຫາຍ ຖືກບໍ່? ຕ້ອງການໃຫ້ເພີ່ມຂຶ້ນ. ພວກທ່ານຝາກທະນາຄານກໍຕ້ອງການໃຫ້ໄດ້ດອກເບ້ຍ, ຊື້ຫຸ້ນກໍຕ້ອງການໃຫ້ມີກຳໄລ ຢ່າງຕ່າງກັນໄປເນາະ. ອັນນີ້ຄືການລົງທຶນເນາະ. ປັດຈຸບັນນີ້ກໍມີຊ່ອງທາງຫຼາກຫຼາຍໃນການລົງທຶນເນາະ ເຊັ່ນວ່າຝາກເງິນເນາະ. ປັດຈຸບັນນີ້ເງິນຝາກທະນາຄານນີ້ຈັກເປີເຊັນ? 13 ເປີເຊັນກໍມີ 14 ເປີເຊັນກໍມີເນາະ ແລ້ວແຕ່ທະນາຄານ 3 ປີ 2 ປີ ຝາກປະຈຳ ຝາກປະຢັດເນາະ. ຫຼືວ່າຫຼາຍທ່ານບໍ່ຢາກລົງທຶນໃນຝາກ ເພາະວ່າຫຍັງ? ເພາະເວລາຝາກປະຈຳນີ້ ບາງທີຝາກໄປແລ້ວບໍ່ສາມາດຖອນໄດ້ ຖືກບໍ່? ຄັນຖອນເພິ່ນກໍຈະປັບໃໝ ບໍ່ໄດ້ດອກເບ້ຍອີ່ຫຍັງກໍວ່າໄປ. ບາງຄົນກໍຫັນໄປລົງທຶນໃສ່ຫຍັງ? ຊື້ຄຳບໍ? ແຕ່ວ່າການຊື້ຄຳນີ້ກະມີທັງສອງປະໂຫຍດເນາະ. ອັນໜຶ່ງໝາຍຄວາມເອົາໄວ້ເອຍອງ, ອັນທີສອງກະຫວັງທີ່ຈະໃຫ້ລາຄາຄຳຂຶ້ນໃນອະນາຄົດ ກະຂາຍເກັງກຳໄລເນາະ. ຫວ່າງບໍ່ດົນມານີ້ເອງ ກະຄືປີກາຍເນາະ ກະມີວິກິດການເລື່ອງລາຄາຄຳເນາະ. ຜູ້ໃດທີ່ຊື້ຄຳໃນລາຄາ 25,000 26,000 ເນາະ ມັນກະລົງມາເປັນ 20,000. ກະຊັ້ນການລົງທຶນໃນຄຳນີ້ກະມີຄວາມສ່ຽງເນາະ. ນອກຈາກນັ້ນກະຫຼາຍຄົນກະສົນໃຈທີ່ຈະໄປລົງທຶນໃນດິນ ຫຼືວ່າອາຄານ ປຸກເຮືອນໃຫ້ໝູ່ເຊົ່າບໍ ຫຼືວ່າຊື້ດິນໄວ້ສຳລັບເກັງກຳໄລໃນອະນາຄົດເນາະ. ຫຼືບໍ່ຊັ້ນກະອາດຈະຊື້ພັນທະບັດເນາະ, ພັນທະບັດ ຫຼືວ່າຫຸ້ນກູ້ ຫຼືວ່າພັນທະບັດຂອງລັດຖະບານ. ຫຼືປັດຈຸບັນນີ້ພວກເຮົາກະມີຕະຫຼາດຫຼັກຊັບໄດ້ 3 ປີແລ້ວ, ສາມາດທີ່ຈະລົງທຶນຊື້ຫຸ້ນໃນຕະຫຼາດຫຼັກຊັບໄດ້. ອັນນີ້ຄືຊ່ອງທາງມັນມີຫຼາກຫຼາຍໃນການທີ່ບັນດານັກລົງທຶນທີ່ຈະເລືອກໄປລົງທຶນເນາະ. ບາງຄົນກະເອົາເງິນໄປຝາກທະນາຄານແດ່, ບາງຄົນກະຊື້ຄຳໄວ້ແດ່, ບາງຄົນກະໄປຊື້ຫຸ້ນ ຫຼື ອີ່ຫຍັງກະແລ້ວແຕ່ເນາະ, ມັນກະມີສາມທາງເລືອກເນາະ. ສະໄລໂຕນີ້ນີ້ ບັນດາທ່ານຄືຊິເຫັນເນາະ, ບາງຢ່າງນີ້ທາງ APM ກະໄດ້ສະເໜີມາເນາະ, ມັນເປັນພີຣະມິດສະແດງເຖິງຜົນຕອບແທນຂອງຄວາມສ່ຽງ. ເຮົາຈະສັງເກດເຫັນວ່າ ເງິນຝາກທະນາຄານນີ້ຈະເປັນການລົງທຶນທີ່ມີຄວາມສ່ຽງໜ້ອຍທີ່ສຸດ ເຫັນບໍ່? ໜ້ອຍທີ່ສຸດ ຢູ່ຕ່ຳເນາະ, ແຕ່ວ່າຜົນຕອບແທນເປັນໃດ? ກະໜ້ອຍ ຢູ່ຕ່ຳເນາະ. ຕໍ່ມາກະຈະມີຫຸ້ນກູ້ ໜ່ວຍລົງທຶນເນາະ. ແລະ ໂຕສີມ່ວງແມ່ນຫຍັງ? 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 ແມ່ນຫຸ້ນ, ຫຸ້ນສາມັນທີ່ພວກເຮົາຢູ່ໃນຕະຫຼາດຫຼັກຊັບນີ້ເນາະ. ມັນກະຈະມີຄວາມສ່ຽງເພີ່ມຂຶ້ນອີກ, ແຕ່ຜົນຕອບແທນກະໜ້າຈະສູງຂຶ້ນເນາະ. ນອກຈາກນັ້ນກະຈະມີຄຳ ເຫັນບໍ່? ບັນດານັກຮຽນນັກສຶກສາ ບັນດາທ່ານ ເຫັນບໍ່ວ່າຄຳເປັນໃດ? ມີຄວາມສ່ຽງຫຼາຍກວ່າຫຸ້ນເນາະ. ຕໍ່ມາກະຈະມີພວກອະສັງຫາລິມະຊັບ, ມີຫຍັງອະສັງຫາລິມະຊັບ ມີຫຍັງ? ພວກອາຄານ ທີ່ດິນຕ່າງໆເນາະ, ມີຄວາມສ່ຽງຫຼາຍກວ່າອີກ. ຫຼາຍຄົນວ່າໄປຊື້ດິນນີ້ມີຄວາມສ່ຽງໜ້ອຍກວ່າຊື້ຫຸ້ນ, ແຕ່ບໍ່ແມ່ນເນາະ. ໃນທາງທິດສະດີ ຊື້ດິນນີ້ຈະມີຄວາມສ່ຽງ, ຊື້ອະສັງຫາລິມະຊັບມີຄວາມສ່ຽງຫຼາຍກວ່າຫຸ້ນເນາະ. ແລະ ໂຕສຸດທ້າຍນີ້ຄື ເຂົາເອີ້ນວ່າອະນຸພັນເນາະ, ເຊິ່ງວ່າບ້ານເຮົາມັນມີເທື່ອ ຢູ່ໃນທີບເນາະ. ອັນນີ້ຊິຂໍເວົ້າໄວໆແດ່ ເພາະຫຼາຍຄົນກະຊິໄດ້ຟັງບາງຢ່າງນີ້ໄປແດ່ແລ້ວເນາະ, ແລ້ວກະບໍ່ຢາກຊີຣຽສເນາະ. ມື້ນີ້ເປັນມື້ວັນເສົາ ມີແຕ່ທາງຜູ້ບັນຍາຍເອງເນາະ ຮູ້ສຶກວ່າໃສ່ຊຸດມາຜິດປົກກະຕິໜ້ອຍໜຶ່ງເນາະ, ເພາະປົກກະຕິວັນເສົາເຂົາພັກແລ້ວ ໃສ່ເຕັມຊຸດເລີຍ. ເຫດຜົນວ່າຊິໃສ່ເຕັມຊຸດນີ້ຍ້ອນຫຍັງ? ເພາະຊື່ຂອງຫົວຂໍ້ວ່າຫຍັງ? ການລົງທຶນແບບມືອາຊີບນະ, ກະເລີຍໃສ່ເສື້ອຄອມົນມາ ມັນກະຊິບໍ່ຄືເດ້ເນາະ, ກະຕ້ອງນຸ່ງໃຫ້ມັນຄືແດ່ວ່າຊັ້ນເນາະ, ໃສ່ແວ່ນຕາແດ່ໃຫ້ຄື. ກະຊັ້ນເວລາທ່ານເປັນນັກລົງທຶນນີ້ກະຕ້ອງເຮັດມັນສະມາດໜ້ອຍໜຶ່ງແດ່ເນາະ, ໃສ່ແວ່ນຕາໃຫ້ມັນຄື. ໂຕນີ້ຈະໃຫ້ເຫັນວ່າໃນໄລຍະຍາວເນາະ ການລົງທຶນໃນຫຸ້ນນີ້ຈະໃຫ້ຜົນຕອບແທນສູງກວ່າການລົງທຶນໃນໝົດເນາະ. ອັນນີ້ເປັນຕົວຢ່າງຂອງປະເທດໄທເນາະ. ຈະສັງເກດບໍ່ວ່າເສັ້ນສີແດງນີ້ ເສັ້ນສີແດງນະ ເສັ້ນສີແດງນີ້ຄຳ ຖືກບໍ່? ເສັ້ນສີແດງເປັນຄຳ. ເສັ້ນສີມ່ວງນີ້ ເສັ້ນສີມ່ວງແມ່ນຊື້ຂາຍຫຸ້ນ ອັນນີ້ຕະຫຼາດຫຼັກຊັບໄທເນາະ. ເສັ້ນສີຟ້າມັນເປັນຮອຍຂີດຈຸດໆໆເນາະ ຈະເປັນເງິນຝາກເນາະ. ແລ້ວກະມີພັນທະບັດເສັ້ນສີຂຽວ. ເຫັນບໍ່ວ່າໃນໄລຍະຍາວນີ້ ເຮົາຈະເຫັນບໍ່ວ່າການຊື້ຂາຍຫຸ້ນນີ້ຈະໃຫ້ຜົນຕອບແທນດີກວ່າ, ແຕ່ວ່າສັງເກດບໍ່ວ່າເສັ້ນຂອງມັນເປັນລັກສະນະໃດ? ບໍ່ໄດ້ລຽບ ຖືກບໍ່? ຊິກແຊັກຂຶ້ນລົງ ເຫັນບໍ່? ບາງຄັ້ງກະໝາຍຄວາມຫຸ້ນຕົກ ບາງຄັ້ງກະຫຸ້ນຂຶ້ນ ເຫັນບໍ່? ແຕ່ວ່າໂດຍລວມແລ້ວເປັນໃດ? ໄລຍະຍາວ 10 ປີເນາະ 10 20 ປີເນາະ ມັນກະຈະໃຫ້ຜົນຕອບແທນດີກວ່າເນາະ. ພວກທ່ານອາດຈະໄດ້ຟັງໄດ້ເບິ່ງໂທລະທັດອີ່ຫຍັງຕ່າງໆເນາະ, ນັກລົງທຶນທີ່ດັງໆຂອງຕ່າງປະເທດ ເຊັ່ນວ່າ ວໍເຣັນ ບັບເຟັດ ບໍ ຫຼືວ່າ ບິວ ເກດ ບໍ ຫຼືວ່າອື່ນໆກະແລ້ວແຕ່ເນາະ ເຂົາຈະລົງທຶນໄລຍະຍາວ. ໄມໂຄຣຊອບເມື່ອກ່ອນນີ້ລາຄາກະມີແຕ່ລາຄາທີ່ຖືກ ຖືກບໍ່? ປັດຈຸບັນນີ້ໄມໂຄຣຊອບເປັນໃດ? ພຸ່ງຂຶ້ນເປັນ 10 ເທື່ອ ເປັນ 20 ເທື່ອ ເປັນ 100 ຄັ້ງ 100 ເທື່ອເນາະ. ກະຊັ້ນການລົງທຶນໃນຫຸ້ນນີ້ກະລັກສະນະດຽວກັນເນາະ. ມື້ນີ້ທ່ານຊື້ຫຸ້ນໄຟຟ້າລາຄາ 6,000 ກີບ ຊື້ໄວ້ຈັກ 20 ປີ ຫຼື 10 ປີເນາະ ແລ້ວກະຊື້ໄວ້ແລ້ວກະຖິ້ມໄວ້. ຫຼັງຈາກ 10 ຫຼື 15 ປີຕໍ່ມາ ພວກທ່ານໄປເບິ່ງລາຄາມັນອາດຈະປ່ຽນເປັນ 100 ເທື່ອ ຫຼືວ່າພວກທ່ານອາດຈະກາຍເປັນຫຍັງ? ເສດຖີ ກະບໍ່ເນາະ. ຂ້າພະເຈົ້າຈື່ໄດ້ເວລາໄປມາຮຽນຫຼັກສູດໂຕນີ້ເນາະ ມີອາຈານຜູ້ໜຶ່ງເປັນຄົນໄທເນາະ ເພິ່ນມາສອນ ເພິ່ນບອກວ່າມີຄອບຄົວໜຶ່ງເນາະ ໝາຍຄວາມວ່າລູກຊາຍຫັ້ນ ໃນວັນເກີດແມ່ຊື້ຫຸ້ນໃຫ້ແມ່ ຫຸ້ນນັ້ນເປັນຫຸ້ນຂອງໂຮງໝໍນ້ອຍໆແຫ່ງໜຶ່ງເນາະ ຢູ່ເມືອງໄທເນາະ. ແມ່ຫຼັງຈາກໄດ້ຫຸ້ນແລ້ວກໍເອົາຫຸ້ນນັ້ນໄປໃສ່ກະເປົາໄວ້ ໃສ່ຫີບໄວ້ ເອົາເຂົ້າກອງທຽນເນາະ ແລ້ວກໍລືມໄປເລີຍ. ຫຼັງຈາກນັ້ນ 15 ຫຼື 20 ປີຕໍ່ມາເນາະ ແລ້ວແມ່ກໍຄົ້ນເຫັນຢູ່ໃນຫີບເນາະ ຫຸ້ນຕົວນັ້ນນະ ແລ້ວກໍເອົາມາເບິ່ງເນາະ ໂອ້ ອັນນີ້ເປັນຫຸ້ນລູກຊາຍເອົາມາໃຫ້ຕົວນີ້ເນາະ ວັນເກີດເມື່ອ 10 20 ປີກ່ອນເນາະ ກໍເລີຍມາໃຫ້ລູກເບິ່ງ. ລູກກໍເຂົ້າໃຈວ່າແມ່ເຮັດເສຍແລ້ວເນາະ ລູກກໍເລີຍຮ້ອງຂຶ້ນວ່າ ໂອ້ຍ ແມ່ ພວກເຮົາເປັນເສດຖີແລ້ວ ເພາະວ່າຫຸ້ນມັນຂຶ້ນລາຄາຈາກ ບໍ່ໃຊ່ວ່າ 10 ບາດນະ ມັນເປັນ 100 ເທື່ອ ແລ້ວກໍແມ່ລູກຜູ້ນັ້ນກາຍເປັນເສດຖີໃນເລື່ອງນີ້ເນາະ. ອັນນີ້ຄືການລົງທຶນໃນຫຸ້ນເນາະ. ແຕ່ວ່າເວົ້າໃນນີ້ຄືວ່າມັນງາມເນາະ ຫຼາຍຄົນກໍຄິດວ່າ ໂອ້ ກະຊັ້ນກໍລວຍແລ້ວເນາະ. ການລົງທຶນມັນມີຄວາມສ່ຽງ ບາງຄົນກໍມີກຳໄລ ແຕ່ບາງຄົນກໍອາດຈະຂາດທຶນໄດ້ເນາະ. ກະຊັ້ນການລົງທຶນໃນຫຸ້ນນີ້ເຮົາຕ້ອງລະມັດລະວັງ ເຮົາກໍຕ້ອງມີການສຶກສາດີເນາະ. ອັນນີ້ເອົາຕົວຢ່າງໃຫ້ເຫັນເລີຍເນາະ ເນື່ອງຈາກວ່າຕະຫຼາດຫຼັກຊັບລາວເຮົານີ້ເປີດໄດ້ນີ້ຈັກປີ? 3 ປີເນາະ. ອັນນີ້ຄືຕົວຢ່າງການລົງທຶນໃນຫຸ້ນອີດຽວເຊນກັບການລົງທຶນໃນຫຸ້ນຫຍັງ? ບີຊີແອລເນາະ. ຂ້າພະເຈົ້າເອົາຕົວຢ່າງທີ່ວ່າເພິ່ນຂາຍຫຸ້ນຄັ້ງທຳອິດເນາະ IPO ຂ້າພະເຈົ້າຈື່ໄດ້ໃນເດືອນ 12 ປີ 2010 ເນາະ. ເພິ່ນປະກາດຂາຍຫຸ້ນໄຟຟ້າຢູ່ຟາລາມະຫາຊົນນັ້ນ ໃນລາຄາ 4,300 ກີບ. ຄິດວ່າຫຼາຍຄົນກໍຊິຊື້ ອັນນີ້ເນາະ ຫຼາຍຄົນກໍອາດຈະບໍ່ຊື້ເນາະ. ແຕ່ຮູ້ບໍ່ວ່າລາຄາຫຸ້ນປັດຈຸບັນນີ້ເທົ່າໃດ ຂອງໄຟຟ້າລາວ? ມາຮອດມື້ນີ້ ຮອດມື້ວານນີ້ເນາະ ເຂົ້າໃຈວ່ານີ້ມັນ 6,200 ເນາະ ໄລ່ວ່າ 6,000 6,000 ປາຍເນາະ ຈາກ 4,300 ມາຂຶ້ນເປັນ 6,000 ກວ່າ ເຫັນບໍ່? ໃນຕາຕະລາງນີ້ຢາກໃຫ້ເຫັນກ່ອນວ່າ 3 ປີເນາະ ນັບແຕ່ມື້ເປີດວັນທີ 11 ເນາະ ເດືອນ 1 2011 ມາຮອດວັນທີ 10 ເດືອນ 1 2014 ຫັ້ນນະ ຖ້າຜູ້ໃດຊື້ຫຸ້ນອີດຽວເຊນກັບບີຊີແອລນີ້ ແລ້ວບໍ່ຂາຍ ບໍ່ຂາຍເລີຍເດີ ກໍຄືໄດ້ຜົນຕອບແທນ ຈະໄດ້ປັນຜົນຢູ່ປະມານ ໄຟຟ້າລາວໄດ້ຢູ່ປະມານ 1,036 ກີບເນາະ ສ່ວນວ່າບີຊີແອລໄດ້ຢູ່ 1,894 ກີບ. ໝາຍຄວາມວ່າຫຍັງ? ໝາຍຄວາມວ່າແຕ່ລະປີເພິ່ນຈ່າຍປັນຜົນເນາະ ໄຟຟ້າລາວຈ່າຍສອງຄັ້ງ ບີຊີແອລຈ່າຍສອງຄັ້ງຕໍ່ປີ ກໍຄືວ່າຊື້ແລ້ວເກັບໄວ້ເລີຍ ແລ້ວກໍຈະໄດ້ຜົນຕອບແທນຢູ່ປະມານຈັກເປີເຊັນຫັ້ນນະ ພາຍໃນ 3 ປີ? ອີດຽວເຊນໄດ້ປະມານຢູ່ 63 ເປີເຊັນເນາະ ແລ້ວກໍສ່ວນບີຊີແອລໄດ້ຢູ່ປະມານ 86 ເປີເຊັນ. ອັນນີ້ຄືຫຸ້ນທີ່ຊື້ຢູ່ໃນຕະຫຼາດຂັ້ນໜຶ່ງ ຫຼືວ່າ IPO ເນາະ. ແຕ່ວ່າແນ່ນອນແລ້ວ ຖ້າວ່າທ່ານໄປຊື້ຫຸ້ນຢູ່ໃນຕະຫຼາດຂັ້ນສອງ ຫຼືຊື້ນຳໂບຣກເກີນີ້ ລາຄາຈະຕ່າງ ຄືຊື້ຫຸ້ນປັດຈຸບັນນີ້ ບີຊີແອລນີ້ລາຄາປະມານ 8,000 ຊີ້ບໍ່? ຖືກບໍ່? 8,000 ຫຼື 8,300 ຫຼືວ່າຫຸ້ນຂອງອີດຽວເຊນປະມານ 6,000 ກວ່າ ໝາຍວ່າ 4,000 ຄືແຕ່ກ່ອນແລ້ວ ຖືກບໍ່? ແຕ່ກໍໃຜຊິຮູ້ ເພາະວ່າໃນອະນາຄົດນີ້ມັນຊິຢູ່ເທົ່າໃດ ຖືກບໍ່? ມັນອາດຈະຂຶ້ນເປັນ 8,000 ອາດຈະຂຶ້ນເປັນ 10,000 ໃນອະນາຄົດ. ເພາະໄຟຟ້າເອງເພິ່ນກໍມີແຜນທີ່ຈະຂະຫຍາຍທຸລະກິດເນາະ ຈະຊື້ເຂື່ອນເຂົ້າມາ ຈະເຮັດເຂື່ອນໃໝ່ເນາະ. ອັນນີ້ຄືການລົງທຶນ ສະຫຼຸບໃຫ້ເຫັນເນາະ ເຊິ່ງວ່າສົມທຽບກັບດອກເບ້ຍເງິນຝາກກໍປະມານ 13 ເປີເຊັນ ທັງ 3 ປີເນາະ ກໍບໍ່ລື່ນກັນຫຼາຍ. ແຕ່ວ່າເວລາໄປຝາກເງິນນີ້ ເຮົາກໍບໍ່ສາມາດຖາມໄດ້ເນາະ. ບ່ອນນີ້ບໍ່ແມ່ນວ່າຈະໃຫ້ບັນດາທ່ານຕັດສິນໃຈຊື້ຫຸ້ນຜູ້ດຽວເດີ ຄວາມໝາຍເນາະ ກໍຄືວ່າໃຫ້ຊັ່ງຊາກັນວ່າ ການລົງທຶນຫຸ້ນຈະມີຄວາມສົນໃຈ ໜ້າສົນໃຈເນາະ ເມື່ອທຽບໃສ່ກັບການລົງທຶນອື່ນເນາະ. ບັດນີ້ເມື່ອຮູ້ຈັກວ່າການລົງທຶນເປັນຫຍັງແລ້ວເນາະ ກໍລອງມາເບິ່ງວ່າເຮົາຈະລົງທຶນໃນຫຸ້ນເປັນຈັ່ງໃດ. ເຮົາກໍຕ້ອງມີຫຼັກການຂອງມັນເນາະ ມີຂັ້ນມີຕອນເນາະ. ຄຳວ່າການລົງທຶນໃນຫຸ້ນແບບມືອາຊີບ ກໍໝາຍຄວາມວ່າຫຍັງ? ໝາຍຄວາມວ່າການລົງທຶນ ຫຼືວ່າການຊື້ຫຸ້ນແບບລະມັດລະວັງເນາະ ຄວາມໝາຍເນາະ ໃຫ້ມີຄວາມລະມັດລະວັງ ໃຫ້ມີຫຼັກການ ໃຫ້ມີຄວາມຮູ້ ໃຫ້ມີການສຶກສາ. ກໍຈະມີຢູ່ຫຼາຍຂັ້ນຕອນເນາະ ຊຶ່ງວ່າທາງ APM ບາງຢ່າງນີ້ກໍໄດ້ອະທິບາຍແດ່ເລັກນ້ອຍເນາະ ຊຶ່ງວ່າຈະເລີ່ມຈາກອັນທຳອິດຄືຮູ້ຈັກຕົວເອງສາກ່ອນເນາະ. ນັກລົງທຶນຈະແບ່ງອອກເປັນສອງປະເພດເນາະ ອັນໜຶ່ງເອີ້ນວ່າເປັນນັກລົງທຶນແບບ passive ພາສາອັງກິດເນາະ ຂໍໃຊ້ພາສາອັງກິດຊະເນາະ ເພາະວ່າສ່ວນໃຫຍ່ກໍຊິໄດ້ພາສາອັງກິດເນາະ. 2015 ພວກເຮົາຊິກ້າວເຂົ້າສູ່ AEC ກໍຕ້ອງໄດ້ພາສາອັງກິດ ພາສາຕ່າງປະເທດເນາະ ແລະ ອີກກຸ່ມໜຶ່ງເອີ້ນວ່າກຸ່ມ active ເນາະ. ຄ້າຍໆກັບວ່າມີສອງນັກລົງທຶນເນາະ ຜູ້ໜຶ່ງເນາະ ກໍຍັງເປັນຄົນທີ່ວ່າລະມັດລະວັງ ວ່າຊັ້ນເນາະ ແບບບໍ່ສ່ຽງ ບໍ່ກ້າສ່ຽງ ລະມັດລະວັງ ແລ້ວກໍຊື້ດ້ວຍຄວາມລະມັດລະວັງເນາະ. ສ່ວນອີກພວກໜຶ່ງແມ່ນພວກໃດ? ພວກແອັກທີບແມ່ນພວກໃດທີ່ມັກສ່ຽງ? ແມ່ນແຕ່ວ່າແນ່ນອນແລ້ວ ເພາະວ່າແຕ່ລະຄົນມັນມີ ຕ້ອງຢູ່ໃນປະເພດໃດປະເພດໜຶ່ງ ຖືກບໍ່ເນາະ? ອາດຈະເປັນຢ່າງທີ່ວ່າທັງມັກສ່ຽງແດ່ ທັງບໍ່ມັກສ່ຽງແດ່ ຖືກບໍ່? ລະຫວ່າງຜູ້ນີ້ອາດຈະມັກສ່ຽງ ສ່ວນຜູ້ນີ້ອາດຈະ ໂອ້ ຂ້ອຍນີ້ຂ້ອຍລະມັດລະວັງຊະ ເພາະວ່າບໍ່ກ້າສ່ຽງ. ຄັນຊັ້ນເຮົາເບິ່ງສາກ່ອນວ່າໃນການລົງທຶນນີ້ ເຮົາຕ້ອງສຶກສາ ຕ້ອງຄິດສາກ່ອນວ່າເຮົາເປັນຄົນແບບໃດ. ຄັນວ່າກ້າສ່ຽງ ເຮົາວ່າຫຍັງ? ກ້າສ່ຽງ ກ້າລົງທຶນ ຖືກບໍ່? ກ້າໄດ້ກ້າເສຍ ແມ່ນແຕ່ວ່າເນາະ ອັນນີ້ຄືເຮົາຕ້ອງຮູ້ຕົວເອງສາກ່ອນວ່າເຮົາເປັນຄົນແບບໃດ ແລ້ວເຮົາກ້າຮັບຄວາມສ່ຽງສ່ຳໃດ. ບໍ່ແມ່ນວ່າຊື້ໄປແລ້ວນະ ລາຄາຫຸ້ນຕົກ ແລ້ວຫົວໃຈວາຍ ອັນນີ້ກໍບໍ່ໄດ້ເນາະ ຖືກບໍ່? ຫຸ້ນຕົກປັບ ຫົວໃຈວາຍເລີຍ. ຄັນວ່າຫຸ້ນຂຶ້ນ ຫົວໃຈວາຍອີກ ບໍ່ດີໃຈ. ກະຊັ້ນຕ້ອງລະມັດລະວັງເນາະ. ຊັ້ນເຮົາຕ້ອງສຶກສາຕົວເອງວ່າເຮົາເປັນຄົນປະເພດໃດເນາະ. ເອົາ ສົມມຸດອ້າຍຊິຖາມວ່າ ນ້ອງຜູ້ນີ້ນີ້ເປັນຄົນປະເພດໃດ? ມັກສ່ຽງ ແລະ ບໍ່ມັກສ່ຽງ. ໂອ້ ເປັນຄົນ ແລ້ວເຂົາເປັນທັງສອງເລີຍ. ໂອ້ ກໍສະແດງວ່າດຽວເປັນເພື່ອນຊິແລ້ວພວກອ້າຍເດີ ແລະ ຊິເບິ່ງວ່າ ອັນນີ້ຄືຜູ້ກ່ຽວຕອບເນາະ. ຫຼັງຈາກມາລົງທຶນແລ້ວຊິຮູ້ແລ້ວວ່າຜູ້ກ່ຽວຊິເປັນກ້າສ່ຽງຫຼືບໍ່ກ້າສ່ຽງເນາະ. ຫຼັງຈາກທີ່ເຮົາຮູ້ຈັກວ່າຕົວເອງເປັນຄົນປະເພດໃດແລ້ວ ເພິ່ນຢາກໄດ້ທະບຽນ ບັດນີ້ສິ່ງຕໍ່ມາກໍຄືເຮົາມາກຳນົດວ່ານະໂຍບາຍໃນການລົງທຶນຂອງເຮົາເນາະ ກໍຄືວ່າ ທະບຽນທີ່ວ່າຖາມ ກຳນົດເປົ້າໝາຍເນາະ ເພິ່ນຢາກລົງທະບຽນ ກຳນົດຜົນຕອບແທນ ຕ້ອງການເກັງກຳໄລແບບສັ້ນ ຫຼືວ່າຍາວ ລົງທຶນຊື້ໄວ້ 20 ປີ ເຂົ້າມາເອົາມື້ດຽວບໍ ຫຼືວ່າລົງທຶນຊຸມື້ບໍ ແນ່ ແລ້ວແຕ່ເນາະ. ກຳນົດວົງເງິນ ວົງເງິນນີ້ຕ້ອງເປັນວົງເງິນຫຍັງ? ເພິ່ນຂຽນວ່າວົງເງິນທີ່ບໍ່ເດືອດຮ້ອນ ໝາຍຄວາມວ່າຫຍັງ? ກັບເມືອເຮືອນວ່າຊັ້ນ ວ່າຊິແຕ່ງກິນມາວ່າຊັ້ນ ພຸ້ນ ເອົາເຂົ້າເຄາະໝໍ້ຢູ່ ຈະຊິໄປຊື້ຫຸ້ນໄດ້ບໍ່? ບໍ່ໄດ້ ຖືກບໍ່? ກະຊັ້ນມັນກໍເປັນເງິນທີ່ວ່າເຮົາ ມັນຄ້າຍໆກັບວ່າເງິນເຮົາທີ່ວ່າມັນເຫຼືອເດ້ເນາະ ເງິນທີ່ເຮົາໄປກິນເບຍກໍໄດ້ ຫຼຸດຈາກການກິນເບຍລົງໄປເຊບວິ້ງກໍລົງທຶນ ຖືກບໍ່? ເງິນທີ່ໄປຮ້ອງຄາຣາໂອເກະນີ້ນະ ອາດຈະລົງໄດ້ເນາະ ແຕ່ວ່າເງິນຊື້ຢານີ້ບໍ່ໄດ້ ເງິນຊື້ອາຫານນີ້ບໍ່ໄດ້. ກໍຄືວ່າໃນການລົງທຶນນີ້ ເຮົາກໍຕ້ອງເປັນເງິນທີ່ວ່າສະສົມ ເງິນທີ່ເຮົາແຫ່ໄວ້ ເງິນທີ່ວ່າເຮົາເອົາໄວ້ຖອນ ບໍ່ແມ່ນເງິນທີ່ເຮົາເອົາໄປໃຊ້ໃນເວລາຈຳເປັນ ເຂົ້າໃຈເນາະ? ຖືກບໍ່? ແລ້ວຕໍ່ມາເຮົາຕ້ອງກຳນົດສັດສ່ວນໃນການລົງທຶນເນາະ. ອັນນີ້ເວົ້າແລ້ວເນາະ ກຳນົດນະໂຍບາຍເນາະ ເຂົ້າໃຈເນາະວ່າຊິລົງທຶນໄລຍະສັ້ນບໍ ໄລຍະຍາວບໍ ວົງເງິນເທົ່າໃດບໍ ສັງກະວ່າໄປເນາະ. ນອກຈາກນັ້ນເຮົາກໍມາຈັດສັນ ແລ້ວກໍເລືອກຫຸ້ນທີ່ຈະລົງທຶນເນາະ. ຄັນວ່າເລື່ອງຫຸ້ນນີ້ ເນື່ອງຈາກວ່າຜ່ານມານີ້ຄືຊິມີໃຜເວົ້າເລື່ອງຫຸ້ນແດ່ເນາະ. ຫຸ້ນແມ່ນຫຍັງ? ຫຸ້ນແມ່ນຫຍັງ? ຜູ້ໃດຕອບໄດ້ວ່າຫຸ້ນແມ່ນຫຍັງ? ເຈົ້າ ບໍ່ມີລາງວັນໃຫ້ ໃຫ້ຕອບ. ເອົາ ຫຸ້ນແມ່ນຫຍັງ? ແລ້ວກໍເປັນວ່າ ຫຸ້ນແມ່ນການແບ່ງອັດຕາສ່ວນທີ່ມີມູນຄ່າເທົ່າກັນ. ເອົາ ເພິ່ນວ່າຫຸ້ນແມ່ນອັດຕາສ່ວນທີ່ມີຄ່າເທົ່າກັນບໍ່? ແມ່ນການແບ່ງສ່ວນທີ່ມີຄ່າເທົ່າກັນບໍ່? ແມ່ນບໍ່? ແມ່ນການແບ່ງສ່ວນທີ່ມີມູນຄ່າເທົ່າກັນ ເອີ້ນວ່າຫຸ້ນເນາະ ເນາະ. ຊິໃຫ້ລາງວັນບໍ່ ຫຼືຖືກຢູ່ບໍ່? ຖືກບໍ່ຖືກກໍໃຫ້ເນາະ ຖືກບໍ່ຖືກກໍໃຫ້. ເອົາ ເພາະວ່າສອງສູນນີ້ຄົນກ້າຫານເນາະ. ຂ້າພະເຈົ້າຊິບໍ່ເວົ້າແບບທາງການວ່າຫຸ້ນແມ່ນອັນນັ້ນ ເຄື່ອງມືທາງການເງິນ ຊິບໍ່ເວົ້າດອກ ບໍ່ເວົ້າດອກ. ຜູ້ໃດທີ່ຊື້ຫຸ້ນໄປນີ້ ຈະມີຖານະເປັນເຈົ້າຂອງກິດຈະການ ເຂົ້າໃຈເນາະ? ຜູ້ໃດຖືຊຸດໄປນີ້ ມີສິດອອກສຽງ ມີສິດເຂົ້າຮ່ວມກອງປະຊຸມ ມີສິດໄປເຂົ້າກິນ coffee break ເວລາເພິ່ນຈັດກອງປະຊຸມເນາະ. ເວົ້າງ່າຍຊະ ມີໜຶ່ງຫຸ້ນເຂົ້າໄດ້ບໍ່? ກໍໄດ້ຄືກັນ ກໍມີໜຶ່ງສຽງ. ບັງເອີນວ່າບໍລິສັດມັນມີຢູ່ 100 ລ້ານຫຸ້ນ ເຮົາມີໜຶ່ງຫຸ້ນ ເຂົ້າປະຊຸມໄດ້ບໍ່? ໄດ້ຄືກັນ ອອກສຽງໄດ້ບໍ່? ໄດ້ຄືກັນ ມີສຽງດຽວ. ຜູ້ທີ່ຊື້ຫຸ້ນໄປແລ້ວກໍຈະໄດ້ຜົນຕອບແທນ ແລະ ຢາກໄດ້ຜົນຕອບແທນ. ປັນຜົນ ມາກໍຢາກປັນຜົນ ກໍຄືແຕ່ລະປີມາບໍລິສັດດັ່ງກ່າວມັນມີກຳໄລ ເພິ່ນຈະແບ່ງໃຫ້ເນາະ ໜ້ອຍຫຼືຫຼາຍກໍແລ້ວແຕ່ນະໂຍບາຍຂອງບໍລິສັດເນາະ. ນອກຈາກນັ້ນໄດ້ຫຍັງແດ່? ນອກຈາກນັ້ນເລີຍ ເຮົາຊື້ຫຸ້ນໄປແລ້ວ ເຮົາໄດ້ປັນຜົນ ລາຄາ ສົມມຸດເຮົາຊື້ຫຸ້ນ 500 ກີບ ຫຼັງຈາກນັ້ນລາຄາຕະຫຼາດປ່ຽນມາເປັນ 1,000 ກີບ ເຮົາໄປຂາຍ ເຮົາໄດ້ຫຍັງ? ກຳໄລເທົ່າໃດ? 500 ກີບ ຖືກບໍ່? ຊັ້ນຊື້ຫຸ້ນນີ້ ເຮົາກໍໄດ້ກຳໄລຈາກການຂາຍຫຸ້ນ ຖືກບໍ່? ຊື້ 500 ໄປຂາຍ 300 ໄດ້ເທົ່າໃດກຳໄລ? ເອົາຂາຍເຮັດຊັ້ນນະ ຢາກໃຊ້ເງິນແນ່ ຜິດແລ້ວ ເຫັນບໍ່? ກໍເພາະຫຍັງ? ເພາະຈະເອົາເງິນເດືອດຮ້ອນມາໃຊ້ ຖືກບໍ່? ກະຊັ້ນເວລາຊື້ຫຸ້ນນີ້ບໍ່ຕ້ອງເອົາເງິນທີ່ເດືອດຮ້ອນມາໃຊ້ ເງິນທີ່ກິນເບຍເອົາໄປຊື້ໄດ້ ອົດເອົາເບຍນີ້ ມັນຊິເມົາ ເປັນຍາກຊະເນາະ. ນອກຈາກຈະມີສິດໃນການຈອງຫຸ້ນເນາະ ສິດໃນການຈອງຫຸ້ນ ອັນນີ້ຊິເລືອກຊະ ແຕ່ເວົ້າໄປເວົ້າມາມີແຕ່ແນວດີເນາະ ຊື້ຫຸ້ນ ພາກັນຊື້ຊະບໍ່? ມັນກໍມີຄວາມສ່ຽງເນາະ ຄວາມຫຸ້ນມີຄວາມສ່ຽງ. ຈະໄດ້ຂ້າພະເຈົ້າຊິເວົ້າຕື່ມວ່າຄວາມສ່ຽງອັນໃດເນາະ. ກະຊັ້ນເວລາຊິຊື້ຫຸ້ນນີ້ ເຮົາຕ້ອງເບິ່ງຫຍັງແດ່? ດຽວນີ້ຫຸ້ນໃນຕະຫຼາດລາວມີຈັກຫຸ້ນ? ບາງຄົນວ່າສອງ ສາມ ຂ້າພະເຈົ້າຊິໃຫ້ມັນມີຈັກຫຸ້ນນີ້ນະ ມັນມີຫຼາຍເນາະ. ສົມມຸດວ່າໃນອະນາຄົດນີ້ອາດຈະມີຫຼາຍກວ່ານີ້ເນາະ ມີເບຍລາວ ມີເບຍເຂົ້າມາອີກເນາະ ໃນເຕັມວ່າສົມມຸດເນາະ. ກະຊັ້ນໃນກອງຕົວນີ້ມັນຈະມີຫຼາຍຫຸ້ນ ເຮົາກໍຈຳເປັນຕ້ອງເລືອກຊື້ເປັນແນວເນາະ ຖືກບໍ່? ມັນມີທັງຫຸ້ນດີ ທັງບໍລິສັດດີບໍ່ດີ ຖືກບໍ່? ອັນທີ່ຈິງແລ້ວເຂົ້າຕະຫຼາດຫຼັກຊັບລາວມີແຕ່ບໍລິສັດດີໝົດ ຖືກບໍ່? ເພາະມັນມີເງື່ອນໄຂດີເນາະ ກໍຢ່າງເນາະ ຕ່າງແຕ່ວ່າຊິດີລື່ນໄປຫຼາຍປານໃດເນາະ. ກະຊັ້ນເວລາຊື້ຂາຍຫຸ້ນນີ້ ເຮົາກໍຕ້ອງ ກ່ອນຊິຕັດສິນໃຈຊື້ນີ້ ເຮົາຕ້ອງມີການວິເຄາະ ຄືທາງເອເຢັນໄດ້ອະທິບາຍໄວ້ແລ້ວ ກໍຄືມີການວິເຄາະເສດຖະກິດກ່ອນ ວິເຄາະອຸດສາຫະກຳ ແລ້ວກໍວິເຄາະບໍລິສັດ. ວິເຄາະນີ້ເພື່ອຫຍັງ? ເພື່ອເລືອກເອົາບໍລິສັດທີ່ດີ ເຂົ້າໃຈເນາະ? ວິເຄາະເສດຖະກິດ ຄືວິເຄາະເສດຖະກິດມະຫາພາກ ໃນຊ່ວງນີ້ເສດຖະກິດເປັນຈັ່ງໃດ? ທາງດ້ານເອເຢັນກໍໄດ້ເວົ້າແດ່ໜ້ອຍໜຶ່ງເນາະ ອັນນີ້ຊິບໍ່ເວົ້າຫຼາຍ. ຫຼັງຈາກທີ່ເຮົາວິເຄາະເສດຖະກິດແລ້ວວ່າ ໂອ້ ມັນດີແລ້ວເນາະ ຍົກຕົວຢ່າງວ່າ ຖ້າເສດຖະກິດດີເນາະ ມີການຂະຫຍາຍໂຕ ພວກທ່ານຄິດວ່າບໍລິສັດຈະເປັນຈັ່ງໃດ? ມັນກໍໜ້າຈະດີ ຖືກບໍ່? ເສດຖະກິດຂອງປະເທດດີ ສະແດງວ່າຄົນມີເງິນມີຄຳໃຊ້ຈ່າຍໃຊ້ສອຍ ຖືກບໍ່? ກໍໄປຊື້ສິນຄ້າບໍລິການ ຊື້ສິນຄ້າບໍລິການກໍເຮັດໃຫ້ບໍລິສັດມັນມີລາຍຮັບມີກຳໄລ ບໍລິສັດກໍມີກຳໄລ ຖືກບໍ່? ບໍລິສັດກໍສາມາດປັນຜົນໄດ້ ມັນກໍມີສ່ວນກັນ. ຫຼັງຈາກທີ່ເຮົາເລືອກວ່າ ໂອ້ ຮູ້ຈັກເສດຖະກິດແລ້ວນີ້ ເຮົາກໍມາເລືອກອຸດສາຫະກຳ ມາເຂົ້າໃນອຸດສາຫະກຳ ໝາຍຄວາມວ່າ ມັນອາດຈະມີຫຼາຍຂະແໜງການ ຍົກຕົວຢ່າງວ່າຂອງເຮົານີ້ມີຂະແໜງການຫຍັງແດ່? ພະລັງງານ ກໍຄືໄຟຟ້າລາວເນາະ ມີຫຍັງອີກແດ່? ທະນາຄານ ແລ້ວກໍມີຫຍັງແດ່? ລາວເວີດ ເປັນຂະແໜງບໍລິການ ບໍລິການເລື່ອງການໃຫ້ເຊົ່າສິນຄ້າ ຫຼືວ່າຊື້ຂາຍສິນຄ້າເນາະ. ກະຊັ້ນໃນແຕ່ລະອຸດສາຫະກຳ ໃນຂະແໜງການນີ້ ມັນກະມີຜົນກະທົບມາຈາກເສດຖະກິດແຕກຕ່າງກັນໄປ. ສົມມຸດວ່າບໍລິສັດເຮັດນ້ຳມັນຈັ່ງຊີ້ນະເນາະ, ບໍລິສັດຂາຍນ້ຳມັນຈັ່ງຊີ້ເນາະ, ບັງເອີນວ່າເສດຖະກິດລາຄານ້ຳມັນຕະຫຼາດໂລກຕົກນີ້ ໝາຍຄວາມວ່າໃດ? ເຮັດໃຫ້ບໍລິສັດນ້ຳມັນກະທົບບໍ່? ຂະແໜງນ້ຳມັນກະທົບບໍ່? ຂະແໜງ ມັນກໍຕ້ອງກະທົບແນ່ນອນເນາະ. ເພາະສະນັ້ນກໍຕ້ອງເບິ່ງວ່າຂະແໜງໃດມັນບໍ່ກະທົບຈາກເສດຖະກິດຕົວນັ້ນ, ເຮົາກໍເລືອກເອົາຂະແໜງນັ້ນ ກະທົບໃນທາງລົບ ຄວາມໝາຍເນາະ ເຂົ້າໃຈເນາະ. ຫຼັງຈາກເຮົາເລືອກເຊັກເຕີ ຫຼືວ່າຂະແໜງການແລ້ວ, ເຮົາກໍມາເລືອກບໍລິສັດ, ເພາະໃນຂະແໜງການໜຶ່ງມັນອາດຈະມີຫຼາຍບໍລິສັດ. ຕໍ່ໄປນີ້ທະນາຄານການຄ້າຖືກບໍ່? ອາດຈະມີຫຍັງແດ່? ອາດຈະມີ ST Bank ອາດຈະມີທະນາຄານອື່ນເຂົ້າມາ. ແຕ່ຖ້າເຮົາຕ້ອງມາເລືອກເອົາທະນາຄານໃດ ອັນນີ້ເນາະ ເນາະ. ເຮົາເລືອກບໍລິສັດທີ່ດີໄດ້ແລ້ວນີ້ ເຂົາກໍເລີຍມາເລືອກເອົາຫຸ້ນຜີ. ຫຸ້ນຜີຢູ່ນີ້ມັນໝາຍເຖິງຫຍັງ? ມັນໝາຍເຖິງວ່າບໍລິສັດດີຢູ່ ແຕ່ວ່າລາຄາຫຸ້ນແພງ ເຮົາຊິຊື້ບໍ່ລະ? ເລືອກຊື້ເທົ່າໃດເນາະ? ເຮົາກໍຕ້ອງຊອກຫາຫຸ້ນໃດທີ່ມັນລາຄາເໝາະສົມ ລາຄາຖືກ. ອັນນີ້ຄືຄວາມໝາຍວ່າຫຸ້ນທີ່ດີເນາະ ລະບໍລິສັດດີ ຫຸ້ນດີ ຄືລາຄາຖືກ. ເພື່ອຫຍັງ? ເພື່ອທີ່ຈະເຮົາມີໂອກາດໄດ້ກຳໄລ. ແມ່ນແຕ່ວ່າຄັນມັນລາຄາຖືກ ບໍລິສັດດີຢູ່ ແຕ່ວ່າຫຸ້ນແພງນີ້ເປັນໃດ? ກໍໄດ້ຢູ່ ແຕ່ວ່າໂອກາດໃນການເຮັດເກັງກຳໄລບໍ່ມີເນາະ. ຫຼັງຈາກນັ້ນເຮົາຈຶ່ງມາຕັດສິນໃຈຊື້ບໍ່ ຊື້ບໍ່ຖືກຕົວນີ້ເນາະ. ອັນນີ້ຂ້າມໄປໄດ້ ຂ້າພະເຈົ້າເວົ້າຢ່າງນີ້ເນາະ. ວ່າຊັ້ນ ເວລາເຮົາຊິເລືອກເອົາບໍລິສັດລົງທຶນນີ້ ເຮົາກໍມາເບິ່ງວ່າ ເລືອກເອົາບໍລິສັດທີ່ເຮົາຄຸ້ນເຄີຍ ຫຼືວ່າເຂົ້າໃຈທຸລະກິດແດ່. ເພາະວ່າຢ່າງການລົງທຶນນີ້ ໃນຫຸ້ນນີ້ບໍ່ຕ່າງຫຍັງກັບການເຮົາເຮັດທຸລະກິດເອງ ເຂົ້າໃຈເນາະ. ບັນດາທ່ານຊິເອົາເງິນໄປລົງທຶນເຮັດທຸລະກິດນີ້ ທ່ານຕ້ອງເຂົ້າໃຈທຸລະກິດສາກ່ອນ. ຍົກຕົວຢ່າງວ່າ ຊິເອົາເງິນໄປລົງທຶນເຮັດໂຮງແຮມ. ຂ້າພະເຈົ້າເອງມີຊື່ວ່າ ຜູ້ເຈົ້າຂອງຕ້ອງເຂົ້າໃຈເລື່ອງທຸລະກິດໂຮງແຮມ ຖືກບໍ່? ຈຶ່ງຈະສາມາດແຂ່ງຂັນກັບໝູ່ໄດ້. ການຊື້ຫຸ້ນກໍຄືກັນ ເຮົາກໍຕ້ອງຮູ້ຈັກແດ່ທຸລະກິດທີ່ເຮົາຈະໄປລົງທຶນ ເຂົ້າໃຈເລື່ອງນີ້ແດ່. ຈະໄດ້ໝູ່ພາຊື້ຫຍັງກໍໄປຊື້ນຳຊີ້ນະເນາະ ເຂົ້າໃຈເນາະ. ຂໍແຫ້ງນິດໜຶ່ງ ຂໍອະນຸຍາດກິນນ້ຳກ່ອນ. ແລ້ວຕໍ່ມາເຮົາກວດສອບເບິ່ງວ່າ ບໍລິສັດດັ່ງກ່າວມີການບໍລິຫານງານດີບໍ່ເນາະ, ກໍຄືຄະນະຜູ້ບໍລິຫານເຂົາເຈົ້າເປັນໃດ ການບໍລິຫານງານເນາະ. ຖ້າວ່າຜູ້ບໍລິຫານມີບັນຫາ ພວກເຮົາກໍບໍ່ກ້າຊື້ ຖືກບໍ່? ຜູ້ບໍລິຫານນີ້ບໍ່ຊື່ສັດ ສໍ້ໂກງບໍລິສັດ ເຮົາກໍແຮ່ງບໍ່ຊື້ໃຫຍ່ ເພາະບໍລິສັດຊິລົ້ມລະລາຍ. ຊັ້ນການບໍລິຫານກໍມີຄວາມສຳຄັນເນາະ. ຜູ້ບໍລິຫານມີຈັນຍາບັນບໍ່ຊີ້ ອັນນີ້ເປັນສິ່ງທີ່ເຮົາເບິ່ງເນາະ. ນອກຈາກນັ້ນກໍກວດສອບເບິ່ງຖານະການເງິນຂອງບໍລິສັດເນາະ, ຍອດຂາຍກຳໄລ, ເບິ່ງຊັບສິນ ແລ້ວກໍເບິ່ງລາຄາຫຸ້ນພ້ອມວ່າຖືກຫຼືແພງເນາະ. ການເບິ່ງລາຄາຫຸ້ນຖືກຫຼືແພງນີ້ ບາງຄັ້ງບາງຄາວນີ້ ຄືຕົວນີ້ເນາະ ທີ່ຂ້າພະເຈົ້າເວົ້າມານີ້ ພວກເຮົາຕ້ອງວິເຄາະ ຄັນວ່າເຮົາຊິວິເຄາະເອງນີ້ກໍໄດ້ຢູ່ເນາະ, ແຕ່ວ່າການວິເຄາະນີ້ບໍ່ໄດ້ງ່າຍປານໃດເນາະ. ຖ້າຊັ້ນນີ້ເພິ່ນກໍຈະມີນັກວິເຄາະ ວິເຄາະໃຫ້ເນາະ, ແລ້ວກໍທ່ານສາມາດທີ່ເອົາບົດວິເຄາະໄປອ່ານໄດ້. ຄືວິຊາເຄມີຂອງເຮົານີ້ຈະມີບົດວິເຄາະກ່ຽວກັບ Ideal Chain ຈະມີບົດວິເຄາະກ່ຽວກັບ BCL. ຊັ້ນຫຼາຍຄົນນີ້ຊິໄປນັ່ງວິເຄາະນີ້ບໍ່ໄດ້ງ່າຍປານໃດ. ຊັ້ນພວກເຮົາມີນັກຊ່ຽວຊານເນາະ ມີນັກວິເຄາະທີ່ຈະມາວິເຄາະໃຫ້ທ່ານ ແລ້ວພວກທ່ານອ່ານບົດວິເຄາະໃຫ້ເຂົ້າໃຈ ແລ້ວກໍສາມາດນຳມາໃຊ້ໃນການຕັດສິນໃຈໄດ້ເນາະ. ແຕ່ວ່າແຕ່ສອງເມືອງ ກູກໍເຫັນໝູ່ພວກເຂົາຊ່ວງກັນເນາະ. ບັດນີ້ເຮົາເບິ່ງວ່າຫຸ້ນຖືກຫຼືວ່າແພງ ເຮົາເບິ່ງເລີຍ. ເວລາເພິ່ນວິເຄາະເນາະ ເພິ່ນຈະປະເມີນມູນຄ່າທີ່ແທ້ຈິງຂອງຫຸ້ນ. ຍົກຕົວຢ່າງວ່າເພິ່ນວິເຄາະວ່າຫຸ້ນ Ideal Chain ນີ້ຈະມີມູນຄ່າແທ້ຈິງ 8,000 ກີບ. ປັດຈຸບັນນີ້ລາຄາຫຸ້ນ Ideal Chain ນີ້ 6,200 ກີບ. ຖາມວ່າຄວນຊື້ຫຼືບໍ່ຊື້? ຫຼືຫ້າ ສົມມຸດວ່າມູນຄ່າແທ້ຈິງຂອງຫຸ້ນເນາະ ທີ່ວິເຄາະອອກມານີ້ 8,000 ກີບ. ລາຄາປັດຈຸບັນໃນຕະຫຼາດຫຸ້ນ Ideal Chain ລາຄາ 6,200 ກີບ. ຖາມວ່າຄວນຊື້ຫຼືບໍ່ຄວນຊື້? ຄວນຊື້ຫຼືບໍ່ຄວນຊື້? ເຮົາຈະສັງເກດເບິ່ງວ່າ ຕາບໃດກໍຕາມທີ່ລາຄາຫຸ້ນໃນຕະຫຼາດຫັ້ນ ຫາກຕ່ຳກວ່າມູນຄ່າທີ່ແທ້ຈິງ ເພິ່ນວ່າຈັ່ງໃດ? ຄວນຊື້. ເຫັນບໍ່ ລູກສອນສີຂຽວ? ຖ້າວ່າຕ່ຳກວ່າເນາະ. ຖ້າວ່າລາຄາຫຸ້ນໃນຕະຫຼາດນີ້ຫາກສູງກວ່າມູນຄ່າທີ່ປະເມີນອອກມາຫັ້ນ ເຮົາບໍ່ຄວນຊື້ ແຕ່ວ່າເຮົາຄວນຂາຍ. ອັນນີ້ຄືຫຼັກການງ່າຍໆເນາະ. ເພາະໃນທີ່ສຸດແລ້ວນີ້ ລາຄາຫຸ້ນນີ້ມັນກໍຈະແກວ່ງຂຶ້ນແກວ່ງລົງເນາະ. ແລ້ວກໍຈະກັບໄປຫາມູນຄ່າທີ່ແທ້ຈິງ ຊຶ່ງວ່າເຮົາບໍ່ຮູ້ຈັກວ່າລາຄາທີ່ແທ້ຈິງມັນຢູ່ໃສ. ແຕ່ວ່ານັກວິເຄາະທີ່ວິເຄາະອອກມານີ້ ມັນກໍວິເຄາະອອກມາໂດຍມີຂໍ້ສົມມຸດຖານ ຊຶ່ງວ່າມູນຄ່າດັ່ງກ່າວນີ້ອາດຈະບໍ່ແມ່ນມູນຄ່າແທ້ຈິງ ແຕ່ອາດຈະໃກ້ຄຽງ. ພໍເຂົ້າໃຈເນາະ? ວ່າທ່ານນັກສຶກສານີ້ຮູ້ວ່າລາຄາສິນຄ້າໃນຕະຫຼາດນີ້ ທີ່ເພິ່ນຂາຍນີ້ອາດຈະບໍ່ແມ່ນລາຄາທີ່ແທ້ຈິງ ເພາະວ່າລາຄາທີ່ແທ້ຈິງມີກຳນົດໂດຍ demand ແລະ supply ຊຶ່ງວ່າເຮົາບໍ່ຮູ້ຈັກວ່າລາຄາທີ່ແທ້ຈິງມັນຢູ່ໃສ. ຖ້າວ່າລາຄາສິນຄ້າແພງເກີນໄປ ມື້ໃດມື້ໜຶ່ງລາຄາດັ່ງກ່າວຈັ່ງໃດ ມັນຈະຫຼຸດລົງມາຫາລາຄາແທ້ຈິງ ເຂົ້າໃຈເນາະ? ຄັນວ່າແພງເກີນໄປແມ່ນຜູ້ຊື້ກໍຈະເລີ່ມບໍ່ຊື້ ຖືກບໍ່? ຖືກບໍ່? ລາຄາກໍຈະຫຼຸດລົງມາ. ຖ້າລາຄາມັນຕ່ຳລົງໄປ ຜູ້ຂາຍນີ້ຈະຂາຍບໍ່? ເລີ່ມຊິບໍ່ຂາຍແລ້ວ ຖືກບໍ່? ມັນຖືກກວ່າເດີມ ເລີ່ມຊິບໍ່ຂາຍແລ້ວ. ເວລານັ້ນລາຄາມັນກໍຈະດີດຂຶ້ນມາຄືນແລ້ວ ມັນກໍຈະແກວ່ງໄປແກວ່ງໄປແກວ່ງມາອ້ອມມູນຄ່າແທ້ຈິງ. ລາຄາຫຸ້ນກໍຄືກັນເນາະ. ແຕ່ວ່າຄັນຜູ້ໃດສາມາດທີ່ຈະຄິດໄລ່ມູນຄ່າທີ່ແທ້ຈິງຂອງຫຸ້ນໄດ້ 100% ຜູ້ນັ້ນເປັນເສດຖີແມ່ນບໍ່? ເຂົ້າໃຈເນາະ? ອັນນີ້ຊິເວົ້າເປັນຫຍັງລາຄາ ຊິເວົ້າເລື່ອງວ່າເປັນຫຍັງລາຄາຫຸ້ນຈຶ່ງຄ່ອຍເດີນຂຶ້ນ. ສັງເກດວ່າລາຄາຫຸ້ນເປັນຫຍັງມັນຄ່ອຍຕົກ ເປັນຫຍັງມັນຄ່ອຍຂຶ້ນ. ຖ້າມັນຂຶ້ນໄປເລື້ອຍໆໄດ້ບໍ່? ກໍເປັນໄປບໍ່ໄດ້. ລາຄາສິນຄ້າຂຶ້ນໄປ ຂຶ້ນໄປເລື້ອຍໆ ມັນກໍມີຄົນຊື້ ມັນກໍຕ້ອງກັບລົງມາເນາະ. ມັນລົງໄປເລື້ອຍກໍບໍ່ໄດ້ ມັນກໍຈະແກວ່ງຂຶ້ນແກວ່ງລົງເນາະ. ຊື່ວ່າລາຄາມັນຂຶ້ນກັບ ຂຶ້ນກັບຜູ້ຊື້ຜູ້ຂາຍ. ເປັນຫຍັງຄົນຄ່ອຍຊື້ຂາຍຫຸ້ນ ຊື້ຫຸ້ນ? ເພາະຄິດວ່າລາຄາຫຸ້ນຈະຂຶ້ນ ຄ່ອຍຊື້ ຖືກບໍ່? ເພາະຫຍັງ? ຄັນຊື້ໄປແລ້ວລາຄາຫຸ້ນຂຶ້ນ ຂາຍໄດ້ກຳໄລ ໄດ້ກຳໄລ. ເປັນຫຍັງຄົນຄ່ອຍຂາຍຫຸ້ນ? ເພາະຄິດວ່າລາຄາຫຸ້ນຈະລົງ. ແລ້ວຄົນຄິດວ່າລາຄາຫຸ້ນຈະຂຶ້ນຫຼືລົງ ຍ້ອນຫຍັງ? ເບິ່ງໄປທີ່ບໍລິສັດ. ຖ້າວ່າບໍລິສັດປະກາດກຳໄລ ສະແດງວ່າຫຍັງ? ບໍລິສັດຊິຂະຫຍາຍກິດຈະການ ໝາຍຄວາມຫຍັງ? ມີຄວາມຮູ້ສຶກວ່າກຳໄລບໍລິສັດຈະເພີ່ມຂຶ້ນ ແລະ ນັກລົງທຶນຄິດວ່າລາຄາຫຸ້ນອາດຈະຂຶ້ນ ຖືກບໍ່? ຄົນກໍຈະແຫ່ເຂົ້າໄປຊື້ ລາຄາຫຸ້ນກໍຈະຂຶ້ນ. ເຂົ້າໃຈເນາະ? ອັນນີ້ຄືກົນໄກຂອງຕະຫຼາດ. ຊັ້ນຜົນຕອບແທນທີ່ນັກລົງທຶນຄິດວ່າຈະໄດ້ຮັບນັ້ນ ເປັນປັດໄຈສຳຄັນທີ່ເຮັດໃຫ້ລາຄາຫຸ້ນຂຶ້ນຫຼືລົງ. ອັນທີສອງແມ່ນຄວາມສ່ຽງ. ຖ້າຄົນຄິດວ່າຫຸ້ນດັ່ງກ່າວມີຄວາມສ່ຽງເພີ່ມຂຶ້ນ ແນ່ນອນຄົນກໍຈະບໍ່ຊື້ ຖືກບໍ່? ລາຄາຫຸ້ນມັນກໍຈະລົງ. ກະຊັ້ນສອງປັດໄຈນີ້ສຳຄັນ ຂຶ້ນກັບຄວາມຄາດຫວັງ ຫຼື ຄວາມຄິດຂອງນັກລົງທຶນ ຫຼືວ່າຈິດວິທະຍາຂອງນັກລົງທຶນ ວ່າມັນຈະຂຶ້ນຫຼືຈະລົງ. ຕ້ອງເຂົ້າໃຈເນາະ ນີ້ຄືກົນໄກຕະຫຼາດ. ໃກ້ຊິໝົດແລ້ວເວລາ ເວລາເພິ່ນແຈ້ງມາເນາະ. ຄັນຊັ້ນຂໍເວລາອີກ 2 ນາທີເນາະ ເພາະອັນນີ້ມີນັກສຶກສາ ກໍເລີຍຈະເອົາສູດມາໃຫ້ເບິ່ງແດ່ ເພາະບໍ່ໃຫ້ເຮົານອນເນາະ. ບັງເອີນຂໍຮຽກວ່າເປັນອາຈານຊະເນາະ ກໍເຄີຍເປັນອາຈານສອນຄະນິດສາດມາຫຼາຍປີມາເລີຍຊະ ຄືຮອດວິຊາເລກ ກໍເລີຍມາໃຫ້ເບິ່ງແກ້ເຫງົານອນ. ໃນການປະເມີນມູນຄ່າຫຸ້ນນີ້ ມັນມີຫຼັກການ. ຄັນວ່ານັກສຶກສາ ຫຼືວ່າບັນດາທ່ານບໍ່ຢາກໃຊ້ນັກວິເຄາະເກັ່ງ ຢາກໄດ້ ເອົາສູດນີ້ໄປໄດ້ໂລດເນາະ. ອັນນີ້ເປັນສູດເຂົາເອີ້ນ discount dividend discount model ເນາະ ໄລ່ຈາກປັນຜົນແຕ່ລະປີຍ້ອນກັບມາ. ອັນທີສອງແມ່ນໃຊ້ວິທີເອີ້ນວ່າທຽບຖານ ເຊັ່ນເອົາວິທີ PE ຫຼື PBV ເນາະ. ເວລາມີໜ້ອຍຈະເວົ້າສັກໜ້ອຍເນາະ ແຕ່ສະເພາະໃນໝົດວ່າ ເວລານັກສຶກສາ ຫຼື ບັນດາທ່ານ ເວລາຊື້ຫຸ້ນນີ້ ຄັນບໍ່ຕົກຂ່າວເນາະ ຕ້ອງເປັນຄົນທັນສະໄໝນະ ຕ້ອງໄດ້ຍິນຄຳວ່າ PE ໂລດ. ຄົນຈະຊື້ຂາຍຫຸ້ນຈະເບິ່ງຢູ່ທີ່ ສັງເກດວ່າເບິ່ງທີ່ PE PE ສູງຫຼືຕ່ຳ. ມື້ນີ້ເນື່ອງຈາກເວລາໝົດເນາະ ຊິຂໍທີ່ນີ້ໄວ້. ບັນດາທ່ານນັກຮຽນນັກສຶກສາ ຫຼືວ່າຜູ້ເຂົ້າຟັງນີ້ ຄັນວ່າສົນໃຈ ສາມາດດາວໂຫຼດຕົວນີ້ເຮົາໄດ້ເນາະ ນຳໄປໃຊ້ເນາະ. ຢາກເວົ້າໃຫ້ຟັງເລື່ອງວ່າ PE ມັນໝາຍຄວາມວ່າຫຍັງ ໜ້ອຍດຽວເນາະ. ຖ້າວ່າ PE ມັນສູງ ສົມມຸດວ່າມີຫຼາຍບໍລິສັດເນາະ ໃນຂະແໜງດຽວກັນ ຫຼືວ່າທະນາຄານຊະເນາະ BCL ແລ້ວມີທະນາຄານ ABC ກັນຕ່າງໆເນາະ. ຖ້າວ່າ PE ຂອງທະນາຄານ BCL ນະ ຖ້າວ່າມັນຕ່ຳກວ່າ PE ຂອງອຸດສາຫະກຳຂອງຜູ້ອື່ນເນາະ ຂອງບັນດາທະນາຄານອື່ນເນາະ ໂດຍສະເລ່ຍ ສະແດງວ່າລາຄາຫຸ້ນຂອງ BCL ເວລານັ້ນ ເລື່ອງກໍມັນຖືກ ເຂົ້າໃຈເນາະ ທຽບໃສ່ກັບຂະແໜງການ ກໍເໝືອນກັບວ່າໜ້າຊື້ ວ່າຊະ ເພິ່ນກໍເບິ່ງໄດ້ເນາະ. ຄັນວ່າມັນ PE ສູງ ມັນຄືວ່າແພງໄປ ຕອນເນາະ ຜິດນີ້ໄປເນາະ ເວລາໝົດລະ ເຂົາຊິໄລ່ລະ. ໂດຍເປັນທຳມະດານີ້ ມີຕົວຢ່າງໃຫ້ພ້ອມ ເພື່ອໄວ້ເອົາເນາະ ແຕ່ວ່າເວລາບໍ່ມີເນາະ ມີການຄິດໄລ່ຫຍັງກະເອົາ ອັນນີ້ໄປ ມີເວລາຂຶ້ນໄປຊັ້ນ 7 ເນາະ. ຕົວສຸດທ້າຍຄືວ່າ ຫຼັງຈາກທີ່ວ່າເຮົາຕັດສິນໃຈປະເມີນແລ້ວ ຕັດສິນໃຈຊື້ຂາຍຫຸ້ນແລ້ວ ກໍມີການຕິດຕາມ ແລ້ວກໍປັບປຸງ ຈະເຫັນຮູບໄຂ່ ຕິດຕາມ ປັບປຸງ ປ່ຽນຫຸ້ນ ປ່ຽນສັດສ່ວນການລົງທຶນ ປັບໃຫ້ມັນເໝາະສົມເນາະ. ສຳລັບມື້ນີ້ເນາະ ເນື່ອງຈາກວ່າຖືກຂັບໄລ່ເນາະ ຈາກເວລາ ເພາະເວລາມີຄ່າວ່າ. ຄັນຊັ້ນ ຊິຂໍອະນຸຍາດໃຫ້ທີມງານເນາະ ຂຶ້ນມາຈາກບໍລິສັດພິເສດທີ່ພວກເຮົາເນາະ ໂດຍພິທີກອນຄົນຫຼໍ່ ເພິ່ນຈະມາແນະນຳເລື່ອງເກມພິເສດທີ່ເນາະ ແລ້ວກໍຈະມີລາງວັນເລັກໆນ້ອຍໆເນາະ ໃຫ້ບັນດາຜູ້ເຂົ້າຟັງເນາະ. ຂໍຂອບໃຈຫຼາຍ ໆເນາະ. ຂໍສຽງຕົບມືດັງໆ ຄັ້ງໜຶ່ງ. ເອົາເນາະ ຂ້າພະເຈົ້າເນາະ ໃນທັກສີແສງ ຕົວແທນໃຫ້ບໍລິສັດພິເສດທີ່ຂອງເຮົາເນາະ ນຳຂອງລາງວັນ ແລະ ກໍຄວາມມ່ວນຊື່ນໃຫ້ແກ່ທຸກທ່ານ. ທຳອິດນີ້ ຂໍຄົນໃຈກ້າ ແລະ ຜູ້ບໍ່ເປັນການເສຍເວລາເນາະ. ຂໍປະຊາສຳພັນ ຫົກຄົນຂຶ້ນມາ ຫົກຄົນເທົ່ານັ້ນເນາະ ເກມດຽວຈົບເລີຍ. ໂອ້ໂຫ ຄັນມັນຫຼາຍຊີ້ເຮົາຕ້ອງ ສອງ ສີ່ ຫົກ ແປດ 10. ໂອ້ ສຸພາບບຸລຸດເຮົານີ້ຕ້ອງໄດ້ ເຮົາວ່າເສຍສະຫຼະ ແມ່ນແຫຼະ ເທົ່າທີ່ຈຳນວນໄດ້ເນາະ ສອງ ສີ່ ສອງ ສີ່ ອີກຄົນໜຶ່ງ ຜູ້ຊາຍຕ້ອງອີກສອງຄົນ ສາມຄົນເນາະ ຕ້ອງລົງ. ໂອເຄ ຮູ້ສຶກວ່າຫຼິ້ນມາແລ້ວນີ້ ຫຼາຍເກມແລ້ວ. ໂອເຄ ຄົບບໍ່ ສອງ ສີ່ ຫົກ ອີກຄົນໜຶ່ງ. ໂອເຄ ນີ້ແຫຼະ ຕົບມືໃຫ້ລາວແດ່ ນີ້ແຫຼະ ລູກຜູ້ຊາຍຕົວຈິງ. ເກມເຮົາງ່າຍໆ ທຸກຄົນທີ່ຂຶ້ນມານີ້ໄດ້ຂອງລາງວັນເບິດ ແຕ່ວ່າມີລາງວັນໃຫຍ່ພິເສດ ນັ້ນກໍຄືເປັນທຶນເນາະ ໃນການໄປຮຽນຮູ້ ໃນການຊື້ຂາຍຫຼັກຊັບຕົວຈິງ ມູນຄ່າ 500,000 ກີບ. ສະວ່າໃຫ້ທ່ານໄດ້ໄປຮຽນຮູ້ຊື້ຂາຍແທ້ໆ ໃນຕະຫຼາດຫຼັກຊັບເຮົາແທ້. ແຕ່ວ່າເກມເຮົາມີຊື່ວ່າເກມປ່ຽນຊື່. ທຳອິດຖາມຊື່ຖາມສຽງກ່ອນນະ ຊື່ຫຍັງ? ຊື່ແໝ່ມ. ຊື່ແໝ່ມ. ຕໍ່ມາ ຊື່ກິດ ເອົາ ຄືກັນເດີ. ຊື່ຕໍ່ມາ ຊື່ພູ. ຕໍ່ມາ ວະນິດາ. ຕໍ່ມາ ສອນ. ໂອ້ ສັ້ນໆເນາະ ສອນ. ຕໍ່ມາ ໂອເຄ ບາດນີ້ຮູ້ຊື່ຮູ້ສຽງກັນແລ້ວ ມີກະຕິກາງ່າຍໆ ທຸກຄົນມີຊື່ມີສຽງຂອງຕົວເອງ. ມື້ນີ້ ເສຍສະຫຼະ ເມື່ອກີ້ນີ້ເຮົາຈະປອບໃຈໃຫ້ເນາະ ລຶບຂໍ້ມູນຂອງທ່ານເລີຍ. ຕອນນີ້ທ່ານບໍ່ມີຊື່ ເຮົາຊິຕັ້ງຊື່ໃຫ້ທ່ານເນາະ. ຈື່ດີໆ ທ່ານມີຊື່ວ່າ ບີ ບີເນາະ ຈື່ໄວ້ດີ B C E L K T. ຈື່ຊື່ບໍ່? ຈື່ຊື່ແລ້ວລອງທົບທວນກັນບາດໜຶ່ງ. ແມ່ນບໍ່? ຍັງຕ້ອງ T ເນາະ ຕ້ອງຈື່ໃຫ້ບໍ່? ຕ້ອງຈື່ຊື່ຕົວເອງເນາະ. ຕ້ອງດັງໆໜ້ອຍໜຶ່ງ. ເອົາອີກຄັ້ງໜຶ່ງ B C E L ດັ່ງທີ່ສຽງຕົບມືດັງອີກຄັ້ງໜຶ່ງ. ບັດນີ້ເຮົາຊິເວົ້າກະຕິກາເດີ ບັດນີ້ ໄມນີ້ເປັນໄມ ເຂົາວ່າໄມເປີດ ເວລາໄມນີ້ໄປຢູ່ທີ່ປາກຂອງໃຜ ຜູ້ນັ້ນຕ້ອງເອີ້ນຊື່ຕົວເອງຂຶ້ນມາດັງໆ. ເຖິງວ່າຈະເອົາໄປຫາຈັກຄັ້ງ ກໍຕ້ອງເອີ້ນເທົ່ານັ້ນຄັ້ງ. ຖ້າຜູ້ໃດຊ້າພາຍໃນ 3 ວິ ຈະແມ່ນຖືວ່າຕົກຮອບ ລົງໄປ ເອີ້ນວ່າຂອງລາງວັນໄປເນາະ. ພ້ອມແລ້ວບໍ່? ພ້ອມແລ້ວເນາະ. ອ້າວເດີ ອ້າວ ເອົາເລີຍ. B C E L K T K T L K L B C E B C E L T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  E T T E E L T L T C B ຜູ້ໃດກໍຈື່ຊື່ຕົວເອງໄດ້ດີເນາະ. ແບບນີ້ຕ້ອງຕັ້ງເພີ່ມເລເວວ ກົດຂຶ້ນມາອີກບາດໜຶ່ງ. ໄມໄປຢູ່ທີ່ໃຜ ພ້ອມຊື່ ແລ້ວກໍຕ້ອງທຳທ່າທາງພ້ອມ A B B C ຖືວ່າຕົກຮອບ. ເນາະ ໂອເຄບໍ່? ໂອເຄ. B C E L T ໂອ້ ມີທ່າ ຕ້ອງສັ່ນເດ້ ຕ້ອງລົງຕ່ຳໆເລີຍ ເຫັນບໍ່? B E ກັບ B C ເອີ B C E ບໍ່ໄດ້ເລີຍ ເອົາໃໝ່ເດີ ເລີ່ມໃໝ່. ເລີ່ມ B C E L K T K T K T L L T T B C B C B C E L ໂອ້ຍ ໃຜກໍຖືວ່າກຳຂໍ້ມູນໄດ້ດີ ແບບວ່າຂະໜາດວ່າລ້າງສະໝອງຊື່ຕົວເອງແລ້ວ ເອົາຊື່ໃໝ່ໃສ່ກໍຍັງນັ້ນຢູ່. ບໍ່ເປັນຫຍັງ ບັດນີ້ມາດຕະການສຸດທ້າຍແລ້ວ. ເຮົາມີກ່ອງພິເສດຂຶ້ນມາໜຶ່ງກ່ອງ ນີ້ເຮົາວ່າກ່ອງດີເຊວ KT ລຳດັບ ລຳດັບ ພວກເຮົາຈະ ຄືມີແຕ່ 1 ຮອດ 6 ເນາະ. ຖ້າໃຜຈົບໄດ້ລຳດັບໃດ ເຮົາຈະໃຫ້ຜູ້ນັ້ນມີສິດໃນການຕອບຄຳຖາມທີ່ເຮົານຳມາແລ້ວຢູ່ໃນຂ້າພະເຈົ້ານີ້. ຜູ້ໃດຕອບກ່ອນໄດ້ກ່ອນ ຫຼືວ່າໃຫ້ໄປເລີຍລາງວັນທີ 1. ແຕ່ສຳຄັນແມ່ນຕ້ອງບວກກັບໂຊກເຮົາພ້ອມວ່າເຮົາຊິໄດ້ຕອບກ່ອນບໍ່ ເນາະ. ໂອເຄ ເອົາ ໃຫ້ສຸພາບສະຕີເຮົາຈົກກ່ອນເນາະ ສຸພາບບຸລຸດເຮົາ. ໂອເຄ ຈົກເລີຍ ມາໜຶ່ງອັນ. ໂອເຄ ຈັບໄວ້ ຈັບໄວ້ເລີຍ. ໄດ້ໝາຍເລກ ໝາຍເລກ 4. ໂອເຄ ຈັບໄວ້. ເອົາ ໂອເຄ ຕໍ່ມາໃຫ້ເພິ່ນຈົກ ໃຫ້ເພິ່ນຈັບໄວ້ເລີຍ ເຈ້ຍນັ້ນ ເຈ້ຍຂອງເພິ່ນຈົກ ຈັບໄດ້ ຈັບໄວ້ໂລດ. ເປີດອອກມາເລີຍ ເປີດອອກມາໂລດ. ໂອເຄ ໄດ້ເລກຫຍັງແດ່? ຈັບມາເລີຍ ຈັບເບິດທຸກຄົນເລີຍ. ໃຜຊິໄດ້ເລກເບີ 1 ວ່າຊັ້ນຊະ. ສັ່ນຕົວ ໃສ່ຜູ້ໃດເບີ 1. ໂອ້ ສຸພາບບຸລຸດ ນີ້ແຫຼະ ຄວາມເສຍສະຫຼະຂອງເຈົ້າ ບໍ່ເກີດໃຫ້ເຈົ້າມີໂຊກນີ້ນະ. ເຈົ້າຜູ້ທຳອິດ. ບັດນີ້ຟັງຄຳຖາມດີໆເນາະ ຖ້າວ່າຕອບຜິດກໍຖືວ່າຕົກຮອບໄປເລີຍ ແຕ່ວ່າຄຳຖາມມີຊ້ອຍໃຫ້ເລືອກ. ເຊິ່ງວ່າເຮົາຈະຖາມກ່ຽວກັບການຊື້ການຂາຍຢູ່ໃນຕະຫຼາດຂອງເຮົານີ້ແຫຼະເນາະ. ເຊິ່ງວ່າແຕ່ລະມື້ແຕ່ລະວັນມີການຊື້ການຂາຍ ແລ້ວກໍມີການປິດລາຄາ ປິດລາຄາເນາະ ວ່າເພື່ອເປັນການອ້າງອີງໃນມື້ຖັດຕໍ່ໄປເນາະ. ສະນັ້ນ ຈຸດປະສົງຫຼັກກໍຄືວ່າ ຢາກຮູ້ວ່າເວລາຂອບເຂດໃນການ ເພາະວ່າເຮົາຈະວາງໃນການສັ່ງຊື້ ບໍ່ວ່າຈະເປັນສັ່ງຊື້ຫຼືສັ່ງຂາຍ ເຮົາມີຂອບເຂດຫຼືວ່າເພດານ ເອົາລາຄາຂອງມື້ວານນີ້ມາອ້າງອີງ ມາອ້າງອີງເນາະ ຈັກເປີເຊັນ ຍັງເທື່ອ ຮູ້ແລ້ວວ່າ ບໍ່ຟັງຊ້ອຍກັນວ່າ ໝັ້ນໃຈປານນັ້ນ ຄັນຕອບບໍ່ຖືກລະແມ່ນຕົກຮອບເລີຍເດ້. ຂໍສຽງຕົບມືດັງໆແດ່. ຂໍ້ມູນເພິ່ນມາແນ່ ຈັກເປີເຊັນ? ຄືຈະເອົາເວລາທີ່ວ່າມື້ວານນີ້ເປັນ 21 ເນາະ ແບບມື້ນີ້ 22 ຄືເຈົ້າມື້ເປີດ ບວກຫຼືລົບ 5 ເປີເຊັນ. ບວກຫຼືລົບ 5 ເປີເຊັນ ໝາຍເຖິງຈັ່ງໃດ? ບວກຫຼືລົບ 5 ເປີເຊັນ. ສົມມຸດວ່ານີ້ລາຄາ 3000 ແລ້ວ ຍົກຕົວຢ່າງ 4000 4000 ເນາະ. ໂອເຄ ເອົາມາເປີດມື້ນີ້ ເປີດມື້ນີ້ຈະຂຶ້ນປະມານຢູ່ ເອົາ 4000 ນີ້ 4000 ຄູນ 5 ເປີເຊັນ ເປັນບວກຫຼືລົບ? ບວກ 4000 ຄັນຂຶ້ນ ບວກນີ້ໝາຍເຖິງ ຂຶ້ນ ຊື້ ຊື້ ໝາຍເຖິງການວາງອໍເດີ ເຮົາສາມາດເພດານບວກສູງສຸດເນາະ ແມ່ນບວກຂຶ້ນ 5 ເປີເຊັນ ແລະ ຖ້າຂາຍກໍຕ້ອງແມ່ນບໍ່ເກີນ 5 ເປີເຊັນ. ໂດຍ ຂໍສຽງຕົບມືດັງຂຶ້ນເດີ. ໂອ້ ຖືວ່າເຈົ້າກໍບໍ່ປ່ອຍໂອກາດເລີຍເນາະ ຖືວ່າຂໍ້ມູນເພິ່ນແໜ້ນດີເນາະ. ໂອເຄ ແລ້ວນີ້ເອົາຂອງລາງວັນຈະມາມອບໃຫ້ເພິ່ນທັງຫົກຄົນເລີຍ. ມີກິບເຊັດ ແຕ່ວ່າວັນນີ້ແມ່ນຈັກໜ້ອຍລະໄປທາງຂ້າງເຮົາເນາະ ເພິ່ນຈະຈົດຊື່ຫຍັງຕ່າງ ເພິ່ນຈະເປີດ ບັນຊີຫຼັກຊັບໃຫ້ເນາະ ແລ້ວກະຕ້ອງມີບັນຊີວີເຊວ. ບັນຊີຫຼັກຊັບເປີດ ເປີດແລ້ວເນາະ. ໂອ້ ສະແດງວ່າເຮົາມີແຕ່ຈະໂອນເງິນເຂົ້າໃຫ້ທ່ານເນາະ ແລ້ວກະທ່ານໂອນເຂົ້າໄປໃນຫຼັກຊັບ ແລ້ວກະທ່ານກະສາມາດຮຽນຮູ້ເນາະ ໄດ້ຕົວຈິງ ໃນແບບຈິງເລີຍ ວ່າຊື້ຂາຍເປັນແບບໃດ. ຂໍສຽງຕົບມືດັງໆອີກຄັ້ງໜຶ່ງແດ່. ໂອ້ ສຸດຍອດຫຼາຍເດີ. ຖາມກ່ອນວ່າມາຈາກສະຖາບັນໃດເນາະ? ສະຖາບັນການທະນາຄານ. ສົມພໍແທ້ເນາະ ຖືວ່າສຶກສາດີ. ຂໍສຽງຕົບມືດັງໆ ຂໍຂອບໃຈ. ອັນນີ້ກໍຂໍຂອບໃຈ ຂໍມອບເວທີນີ້ໃຫ້ແກ່ທີມງານຕໍ່ໄປເລີຍເນາະ. ຂໍຂອບໃຈ ຂໍສຽງຕົບມືດັງໆອີກຄັ້ງ. ອັນດັບຕໍ່ໄປ ຂ້າພະເຈົ້າຄິດວ່າເປັນເວລາທີ່ທ່ານທັງຫຼາຍຄອງຄອຍເນາະ. ເຊິ່ງຂໍຮຽນເຊີນບໍລິສັດຜະລິດໄຟຟ້າລາວມະຫາຊົນ ຂຶ້ນມາຫຼິ້ນເກມເພື່ອແຈກລາງວັນໂທລະສັບມືຖືຊັມຊຸງສະຕາພລັສເນາະ. ຂໍຮຽນເຊີນເຈົ້າ. ຊັມຊຸງສະຕາພລັສ. ເຈົ້າເນາະ ກ່ອນອື່ນພວກເຮົາເນາະ ດຽວເຈນຂໍສະບາຍດີທຸກຄົນ. ສະບາຍດີ. ເຈົ້າ. ຂໍຢ້ຳຄືນອີກແລ້ວ ພວກເຮົາແມ່ນບໍລິສັດຫຍັງ? ຂອບໃຈຫຼາຍໆເດີ. ແຕ່ພວກເຮົາຂໍຖາມກ່ອນເນາະ ທຸກຄົນມີໝາຍເລກຫຼືຍັງໃນນີ້? ຂໍຊູມືຂຶ້ນແດ່. ເພາະວ່າອັນນີ້ຕ້ອງມານຳໂຊກອີ່ຫຼີໃດ໋. ຜູ້ໃດມາຊ້າກໍບໍ່ໄດ້. ເລກເຮົາມື້ເຊົ້ານີ້ມີຈຳນວນຕັ້ງແຕ່ເລກ 1 ຈົນຮອດ 664 ສະນັ້ນມີເຖິງ 600 ຄົນທີ່ມີໝາຍເລກຢູ່ນີ້ເນາະ. ມື້ນີ້ມານຳໂຊກອີ່ຫຼີ. ກ່ອນອື່ນເນາະ ພວກເຮົາແມ່ນບໍລິສັດຜະລິດໄຟຟ້າລາວມະຫາຊົນ ຫຼືວ່າ EDLJ ເນາະ. ເອີ້ນວ່າຂໍແນະນຳບໍລິສັດພວກເຮົາຈັກເລັກນ້ອຍເນາະ ແລ້ວບາງຄົນອາດຈະເທກໂນດໄວ້ກໍໄດ້ ເພາະວ່າຄຳຖາມອາດຊິມີໃນສິ່ງທີ່ພວກເຮົາກຳລັງເວົ້າຢູ່. ເຈົ້າເນາະ. ຂໍໃຫ້ທຸກຄົນ ຕັ້ງໃຈຟັງ ຫຼືວ່າຈົດເລີຍກໍໄດ້ໃດ໋. ທີ່ເຮົາໄດ້ນຳສະເໜີຕໍ່ໄປນີ້ເນາະ ອາດຈະເປັນຜົນດີໃນການຕອບຄຳຖາມແບບດຽວກັບ ແມ່ນແລ້ວ ພິທີກອນສອງທ່ານເນາະ. ເຈົ້າເນາະ ເຊິ່ງບໍລິສັດຜະລິດໄຟຟ້າລາວມະຫາຊົນຂອງພວກເຮົານີ້ ໄດ້ຈົດທະບຽນເຂົ້າໃນຕະຫຼາດຫຼັກຊັບໃນວັນທີ 15 ເດືອນ 12 ປີ 2010 ເຊິ່ງໃນເບື້ອງຕົ້ນເນາະ ພວກເຮົາມີເຂື່ອນທັງໝົດເຈັດເຂື່ອນ ເຊິ່ງລວມກຳລັງຕິດຕັ້ງ 387 ເມກາວັດ. ແລ້ວຕໍ່ມາເນາະ ພວກເຮົາໄດ້ມີການເພີ່ມທຶນ ແລ້ວນຳເອົາເຂື່ອນຈຳນວນສີ່ເຂື່ອນ ໂດຍການຊື້ຫຸ້ນຂອງເຂື່ອນ CIPP ເນາະ ຊຶ່ງມີກຳລັງຕິດຕັ້ງ 494 ເມກາວັດ. ເຊິ່ງໃນປັດຈຸບັນນີ້ມີເຂື່ອນທີ່ພວກເຮົາໄດ້ຄຸ້ມຄອງຢູ່ ໃນນັ້ນມີເຈັດເຂື່ອນ ແລະ ບວກໃຫ້ CIPP ເປັນ 11 ເຂື່ອນ ເຊິ່ງລວມກຳລັງຕິດຕັ້ງທັງໝົດແມ່ນ 881 ເມກາວັດ. ໃນເຈັດເຂື່ອນນັ້ນ ພວກເຮົາຊິອະທິບາຍໃຫ້ຟັງເນາະ. ອ້າຍຄຳພັນລອງໄລ່ເບິ່ງດູ ເຈັດເຂື່ອນນັ້ນມີເຂື່ອນໃດແດ່? ເຈົ້າ ຈະມີເຂື່ອນໄຟຟ້ານ້ຳງື່ມ 1 ມີເຂື່ອນເຊລະບຳ ມີເຂື່ອນນ້ຳມັງ 3 ແລ້ວກໍມີເຂື່ອນໄຟຟ້າເຊນ້ຳງື່ມ 2 ແລ້ວກໍມີເຂື່ອນໄຟຟ້ານ້ຳມັງ 2. ໂອເຄ ເຈັດເຂື່ອນເນາະ ຟັງດີໆໄດ໋. ເອົາ ຈົດທັນຈົດບໍ່ ເຈັດເຂື່ອນ? ນັ້ນແຫຼະ ນັ້ນແຫຼະ ມັນຊິອອກນະ ເຈັດເຂື່ອນນັ້ນແຫຼະ. ແລ້ວໃນນັ້ນມີອີກສີ່ເຂື່ອນທີ່ພວກເຮົາໄປຖືຫຸ້ນຢູ່ ມີເຂື່ອນເທີນຫີນບູນ ມີເຂື່ອນນ້ຳງື່ມ 2 ມີເຂື່ອນນ້ຳລີກ 1 2 ແລະກໍມີເຂື່ອນຫ້ວຍເຫາະ ເຊິ່ງລວມກຳລັງຕິດຕັ້ງເນາະ 494 ເມກາວັດ. ນັ້ນກໍເປັນຂໍ້ມູນທີ່ເປັນປະໂຫຍດສຳລັບພວກທ່ານທັງໝົດເນາະ. ເຈົ້າ ເຊິ່ງໃນອະນາຄົດເນາະ ພວກເຮົາມີເປົ້າໝາຍວ່າຈະເພີ່ມກຳລັງການຜະລິດຂອງບໍລິສັດໃຫ້ໄປເຖິງ 2,000 ກວ່າເມກາວັດໃນປີ 2020. ສະນັ້ນ ມາຮອດນີ້ຂໍ້ມູນພວກເຮົາອາດຈະໃຫ້ເລັກໆນ້ອຍໆເນາະ. ກໍຖືວ່າເປັນລະອຽດສົມຄວນເນາະ ມັນຈະເປັນຢູ່ໃນຂອບເຂດຂອງຂໍ້ມູນດັ່ງກ່າວ. ແຕ່ວ່າກ່ອນທີ່ຈະໄປຫາລາງວັນໃຫຍ່ຂອງພວກເຮົາ ຄືໃນມື້ນີ້ພວກເຮົາມີລາງວັນໃຫຍ່ທັງໝົດຫ້າລາງວັນ ເປັນໂທລະສັບຫ້າເຄື່ອງເນາະ ເປັນ Samsung Galaxy ຫ້າເຄື່ອງ. ສະນັ້ນ ແຕ່ວ່າພວກເຮົາຍັງມີຂອງແຈກ ຂອງລາງວັນຫຼາຍໆທີ່ຢູ່ຂ້າງໆເວທີຂອງພວກເຮົາອີກ. ແຕ່ວ່າກ່ອນອື່ນນີ້ພວກເຮົາຢາກເອົາຈັກຫ້າລາງວັນກ່ອນເນາະ. ແມ່ນແຫຼະ ກໍຈະມີລາງວັນ ເປັນລາງວັນນ້ອຍ ລາງວັນນ້ອຍຂອງພວກເຮົາຫ້າລາງວັນ. ສະນັ້ນຂໍອາສາສະໝັກແດ່ຫ້າຄົນ. ຂໍເຊີນອາສາສະໝັກຫ້າ ອາສາສະໝັກຫ້າຄົນເພື່ອມາເອົາຂອງລາງວັນຂອງພວກເຮົາ. ມາແລ້ວໜຶ່ງ ຜູ້ຍິງມາກ່ອນເດ້ ມື້ນີ້ນະ ຜູ້ຍິງມາກ່ອນ. ເດ ມາອີກແລ້ວ ຜູ້ອີກຫ້າຄົນ. ເອົາ ບໍ່ເປັນຫຍັງ ຄົບກໍໄດ້. ໂອເຄ ຄົບກໍໄດ້ ພວກເຮົາໃຈໃຫຍ່ຢູ່ແລ້ວ ບໍລິສັດຜະລິດໄຟຟ້າລາວມະຫາຊົນ. ຖືວ່າຕຽມພ້ອມເນາະ. ເອົາ ມາອີກທີເລີຍ ອີກທີເລີຍ. ພິທີກອນຢູ່ຫາຍ ທີ່ບອກ ທີນີ້ເນາະ ເຮົາຢາກໃຫ້ໃນຈຳນວນພວກເຮົານີ້ລອງແນະນຳເບິ່ງວ່າ ພາຍຫຼັງທີ່ພວກເຮົາໄດ້ມີການໃຫ້ຂໍ້ມູນໄປແລ້ວ ນັກຮຽນຢ່າລືມ ລາຍການເຮົາຈະມີການມາເຖິງນາທີ ແມ່ນ ພວກເຮົາໄດ້ມີການຫຼິ້ນເກມກັນແລ້ວຢູ່ເທິງໆເນາະ. ແລ້ວມີຜູ້ໃດໃນນີ້ຈື່ໄດ້ບໍ່ ຂໍ້ມູນອີ່ຫຍັງກໍໄດ້ກ່ຽວກັບບໍລິສັດຜະລິດໄຟຟ້າລາວມະຫາຊົນ? ຂໍ້ມູນອີ່ຫຍັງກໍໄດ້. ເອົາຜູ້ໃດກ່ອນ? ແນະນຳໂຕກ່ອນແລ້ວຈຶ່ງຕອບ ຫຼືວ່າຈຶ່ງເວົ້າອອກມາ. ໂອເຄ. ຂ້າພະເຈົ້າຊື່ສຸວິນະ ມາຈາກສະຖາບັນທະນາຄານ. ຂໍ້ມູນກ່ຽວກັບບໍລິສັດກັນໄຟຟ້າເຮົາກະ ເພິ່ນໃຫ້ຂໍ້ມູນນີ້ມາກໍຄື ບໍລິສັດເພິ່ນມີຢູ່ເຈັດແຫ່ງ ເຈັດເຂື່ອນໄຟຟ້າ ກໍຄື ເຊເຊັດ 1 ເຊເຊັດ 2 ນ້ຳງື່ມ 1 ນ້ຳງື່ມ 2 ແລ້ວກະເຊລະບຳ ຫີນບູນ. ກໍໄດ້ ປ່ອຍໃຫ້ ຈົ່ງຄຳຕອບໃຫ້ຄົນອື່ນແດ່. ເອົາມາເລີຍ ຂອງລາງວັນ ເອົາມາເລີຍ ເອົາມາ ມາຢືນຂ້າງໆເຮົາເລີຍ. ໂອເຄ ໃຫ້ເພິ່ນເລີຍເນາະ. ໂອເຄ ຖາມອີກກໍໄດ້. ໂອເຄ ເອົາ ຜູ້ທີສອງ. ເຊິ່ງສຳລັບ EDLC ແມ່ນ ປັດຈຸບັນຈະມີຫົກເຂື່ອນ ໃນເບື້ອງຕົ້ນແມ່ນຈະມີຢູ່ເຈັດເຂື່ອນ ແລະ ໄດ້ຕໍ່ມາແມ່ນຊື້ IPP ຂຶ້ນມາອີກສີ່ເຂື່ອນ ເຊິ່ງໃນປັດຈຸບັນນີ້ລວມມີຢູ່ 11 ເຂື່ອນ ເຊິ່ງກຳລັງການຜະລິດແມ່ນ 881 ເມກາວັດ. ຖືກບໍ່? ຖືກບໍ່ທ່ານຜູ້ຊົມ? ເນ ໄດ້ແລ້ວສອງຄົນເນາະ. ສຳລັບຂໍ້ມູນທີ່ EDL Gen ໃຫ້ກັບນີ້ມາກໍຄືປະຫວັດເຂື່ອນແຕ່ລະເຂື່ອນຄືທຳງານ ຄືໃນກ່ອນທີ່ວ່າຈະເປີດເປັນຊື້ຂາຍຫຸ້ນ ກໍມີເຈັດເຂື່ອນ, ຫຼັງຈາກນັ້ນກໍມີການເພີ່ມເຂື່ອນເຂົ້າມາອີກ ເພື່ອເພີ່ມກຳລັງການຜະລິດໄຟຟ້າ. ຫຼັງຈາກນັ້ນອີກ ປີ 2020 ຈະເພີ່ມອີກມາເປັນ 2,000 ກວ່າເມກາວັດ. ຖືກບໍ່? ຖືກຕ້ອງເນາະ 2,000 ກວ່າເມກາວັດໃນປີ 2020. ເອົາ ສະບາຍດີເນາະ ນ້ອງມາຈາກສະຖາບັນເສດຖະກິດການເງິນ ຊື່ທ້າວ ສົມບັດ ວີລະວົງ. ຄືບໍລິສັດໄຟຟ້າລາວເນີ້ຍ ເທົ່າທີ່ນ້ອງຮູ້ຄືຈົດທະບຽນເຂົ້າ ຜະລິດໄຟຟ້າລາວ ຄືວ່າຈົດທະບຽນເຂົ້າຕະຫຼາດຫຼັກຊັບໃນວັນທີ 15 ເດືອນ 2 2010. ແລ້ວມີທັງໝົດຢູ່ສີ່ເຂື່ອນ ແລະ ໄດ້ຊື້ມາອີກເຈັດເຂື່ອນ ແລະ ໄດ້ຊື້ມາອີກສີ່ເຂື່ອນ 11 ເຂື່ອນ ແລະ ເຈັດເຂື່ອນ ມີໂພຍ ມີໂພຍ. ຄືວ່າຖ້າຈື່ທັງໝົດກໍຄົງຊິບໍ່ໄດ້ ຕ້ອງໄດ້ຈົດເພີ່ມອີກ. ໂອເຄ ໄດ້ແລ້ວ ຂອບໃຈຫຼາຍໆ. ໂອ້ ໄດ້ໆໆ ຍັງມີອີກເຕັມເລີຍ. ເຈັດເຂື່ອນມີ 377 ເມກາວັດ ແລ້ວກະສີ່ເຂື່ອນມີ 494 ເມກາວັດ ລວມທັງໝົດເປັນ 881 ເມກາວັດ ແລະ ຄິດວ່າປີ 2020 ຕັ້ງໄວ້ຈະ 2,000 ເມກາວັດ. ໂອເຄເນາະ ຈະໃຫ້ໄດ້ສີ່ເຂື່ອນບໍ່ໄດ້. ຈົ່ງມາໃຫ້ອີກສອງຄົນຕອບບໍ? ຢ້ານສອງຄົນນັ້ນຊິບໍ່ມີອັນຕອບ ເພາະວ່າອັນທີ່ເຮົາເວົ້າມາ ອ້າຍເວົ້າໝົດລະ. ໂດຍ ສະບາຍດີ ຊື່ທ້າວ ວິທະຍາກອນ ສີປະເສີດ ມາຈາກ ລັດວິສາຫະກິດໄຟຟ້າລາວສ້າງມາຂຶ້ນໃນ 18 ເດືອນ 12 ປີ 1949. ບໍລິສັດຜະລິດໄຟຟ້າລາວ ເວົ້າຄືນກໍໄດ້ ເວົ້າຄືນເມື່ອກີ້ກໍໄດ້. ໃຫ້ເປັນເຂົ້າໃນຕະຫຼາດຫຼັກຊັບ ວັນທີ 15 ເດືອນ 12 ປີ 2010 ຊຶ່ງລັດວິສາຫະກິດໄຟຟ້າລາວຖືຫຸ້ນ 75 ເປີເຊັນ ແລ້ວກໍສ່ວນ 25 ເປີເຊັນ ໄປຕາມພາກເອກະຊົນ. ໂອເຄ ໄດ້ແລ້ວເນາະ. ດຽວຜູ້ສຸດທ້າຍນີ້ຄິດວ່າອາດຊິບໍ່ມີອີ່ຫຍັງຕອບ. ດຽວວຽງຫາຄຳຖາມໃຫ້. ເມື່ອກີ້ເພິ່ນເວົ້າແລ້ວເນາະ ບໍລິສັດຜະລິດໄຟຟ້າລາວ ຈົດທະບຽນໃນວັນທີ 15 ເດືອນ 12 ປີ 2010. ສະນັ້ນໃນປີນີ້ນີ້ນະ ຊິຄົບຈັກປີ? ເອົາໄລ່ເບິ່ງດູ ປີນີ້ຊິຄົບຈັກປີ? ຄົບ 4 ປີ. ໂອ້ຍ ເກັ່ງເນາະ ຖືກຕ້ອງ ຕົບມືໃຫ້ເພິ່ນແດ່. ເອົາຂອງລາງວັນໄປເລີຍ. ມີແຕ່ຜູ້ຫົວແສນທັງນັ້ນເນາະ. ເອົາ ຂໍຂອບໃຈຫຼາຍໆເດີ. ເອົາຂອງລາງວັນໄປເລີຍ. ສຸດງ່າຍເລີຍເນາະ. ເອົາ ຂອບໃຈຫຼາຍໆ. ເຫັນບໍ່ ພວກເຮົາບອກແລ້ວວ່າພວກເຮົາຢາກແຈກອີ່ຫຼີ. ຫຼາຍຄົນອາດຍັງໃຈຈົດໃຈຈ່ອ ຢາກຮອດແຣນດອມໄວໆເນາະ. ເອົາເລີຍບໍ່? ນ້ອງວຽງ ອ້າຍວ່າເອົາອີກ ເຮົາມີບໍ່? ມີໃຜອາສາສະໝັກອີກບໍ່? ອໍ ຍັງມີຄົນທີ່ອາສາສະໝັກອີກຢູ່ບໍ່? ສອງທ່ານເນາະ. ເອົາຂໍ້ມູນໃໝ່ເດ້ ບັດນີ້ຜູ້ໃດມີຮູ້ຫຍັງໃໝ່ໆ ນອກຈາກເມື່ອກີ້ທີ່ເຮົາເວົ້າແດ່? ມີໃຜບໍ່? ເອົາ ບໍ່ເປັນຫຍັງເນາະ ຄືຊິບໍ່ມີ ເພາະວ່າຜູ້ໃດກໍຢາກໄດ້ອັນໂທລະສັບແລ້ວ ຍິ່ງວ່າເຮົາຊິເລີ່ມກັນເລີຍ ແປັບໜຶ່ງ ຖ້າທາງໄອທີພວກເຮົາຈັດການເລັກໆນ້ອຍໆເນາະ. ໃນຊ່ວງລໍຖ້ານີ້ ຖ້າຜູ້ໃດຍັງຢາກໄດ້ຂອງລາງວັນທີ່ມີຂ້າງໆອີກເນາະ ສາມາດຂຶ້ນມາໄດ້ເລີຍ ພວກເຮົາຊິຊ່ວຍແຈກ ຊ່ວຍຕອບ. ໂອເຄເລີຍເນາະ ເດ້ ມີສອງຄົນຈະຂຶ້ນມາກ່ອນ. ເຊີນເລີຍ ເຊີນເລີຍ. ໂອເຄ ໄດ້ນີ້ ຈະມີຄຳຖາມໜ້ອຍໜຶ່ງ ບໍ່ຍາກ ຄືຖາມວ່າ ບໍລິສັດຜະລິດໄຟຟ້າລາວມະຫາຊົນ ແມ່ນດຳເນີນທຸລະກິດໃນຂະແໜງການໃດ? ຊື່ກໍບອກແລ້ວ. ແນະນຳແລ້ວຕອບເລີຍ. ຂ້າພະເຈົ້າເອງຊື່ ທ້າວ ຈັນທະວິໄລ ມາຈາກພາກວິທະຍາໄລລາວນານາຊາດ. ເອົາເລີຍ ເອົາເລີຍ ເອົາເລີຍ. ຂໍທວນຄຳຖາມອີກວ່າຊັ້ນ. ໂອເຄ ບໍ່ເປັນຫຍັງເນາະ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL Generation Public Company ນັ້ນເອງເນາະ. ປັດຈຸບັນນີ້ບໍລິສັດຂອງພວກເຮົາແມ່ນດຳເນີນທຸລະກິດໃນຂະແໜງການໃດ? ຂະແໜງກ່ຽວກັບການຜະລິດໄຟຟ້າຂອງລາວ. ຖືກຕ້ອງແລ້ວເນາະ ຢູ່ໃນຂະແໜງພະລັງງານເນາະ ໂດຍສະເພາະແມ່ນພະລັງງານໄຟຟ້າທາງນ້ຳເນາະ ທີ່ພວກເຮົາເນັ້ນໜັກເປັນຕົ້ນຕໍໃນປັດຈຸບັນນີ້. ມີຄຳຖາມທີສອງບໍ່? ຄຳຖາມທີສອງ ອາດຈະຖາມ ເຂື່ອນໄຟຟ້ານ້ຳງື່ມ 1 ແມ່ນຕັ້ງຢູ່? ນ້ຳງື່ມ 1 ຢູ່ໃສ? ເພິ່ນວ່ານ້ຳງື່ມ 1. ນ້ອງມີຊື່ວ່າ ພິມມະສອນ ສີສະຫວາດເນາະ ມາຈາກວິທະຍາໄລລາວນານາຊາດ. ເຂື່ອນໄຟຟ້ານ້ຳງື່ມ 1 ແມ່ນຕັ້ງຢູ່ທີ່ແຂວງວຽງຈັນ. ຖືກບໍ່? ຫຼາຍຄົນອາດຈະເຄີຍໄປແລ້ວເນາະ ເພາະເພິ່ນເປີດໃຫ້ການທ່ອງທ່ຽວຢ້ຽມຊົມ. ຂອບໃຈຫຼາຍໆ ເກັ່ງຂະໜາດເລີຍ ມານັ່ງຟັງແປັບດຽວມັນຕອບໄດ້ເບິດທຸກຄົນເລີຍ. ມາແລ້ວເນາະ ວິນາທີທີ່ທຸກຄົນຄອງຄອຍ. ໄອທີແມນຂອງພວກເຮົາ ທາງໄອທີ ເອົາ ເພິ່ນຂໍອະທິບາຍເລັກໆນ້ອຍໆ. ຕອນນີ້ທາງໄອທີຂອງພວກເຮົາໄດ້ປະຊາສຳພັນມາວ່າ ເພື່ອເປັນຄວາມໂປ່ງໃສໃນການແຣນດອມເອົາລາງວັນໃຫຍ່ຂອງພວກເຮົາໃນຄັ້ງນີ້ ຂໍອາສາສະໝັກຈາກທາງແຂກທັງຫຼາຍຢູ່ນີ້ ຂໍໄດ້ໜຶ່ງທ່ານເນາະ ຂຶ້ນມາກົດເອົາ ກົດແຣນດອມຢູ່ໃນເວທີແຫ່ງນີ້ເລີຍເນາະ. ຂໍເຊີນ. ເອົາອາສາສະໝັກບໍ? ຄົນດຽວເນາະ. ອໍ ນີ້ ເພິ່ນນັ່ງຢູ່ທາງໜ້າເລີຍ. ອ້າຍເພິ່ນກໍຈະເປັນຄົນທີ່ຊ່ວຍມອບໂຊກໃຫ້ເຮົາໃນມື້ນີ້ເນາະ. ເອົາ ລາງວັນຂອງພວກເຮົາຕຽມຈະອອກເລກໄປໃຫຍ່ແລ້ວ. ໜຶ່ງ ໝາຍເລກທີ່ອອກ 2 2 4 4. ມີບໍ່? ມີບໍ່? 244 ເຮົານັບໜຶ່ງຮອດຫ້າ ຖ້າບໍ່ມີເຮົາເອົາໝາຍເລກໃໝ່. ໜຶ່ງ ສອງ ສາມ ສີ່ ຫ້າ. ອ້າວ ເພິ່ນແລ່ນລົງມາ ເພິ່ນແລ່ນລົງມາ ມາຈາກທາງໃດເນາະອັນນັ້ນ? ເອົາເປັນວ່າທາງພວກເຮົາຈະມີກະຕິກາ ຫຼັງຈາກທີ່ມີການແຣນດອມຂຶ້ນມາພາຍໃນ 5 ວິນາທີ. ໂອ້ ວ່າຈັ່ງໃດ ເຮົາຊິໄດ້ອະນຸໂລມບໍ່ ຫຼືວ່າຈັ່ງໃດ? ມັນກາຍ 5 ວິເຮົາແລ້ວເດ້ນີ້. ເພິ່ນມີແທ້ບໍ່? ໂອ້ ເພິ່ນມາແຕ່ໄກ ແຕ່ວ່າຂໍນ້ອງເຊັກເບິ່ງກ່ອນ. 244 ແທ້ເນາະ ລະມີລາຍເຊັນຂອງພວກເຮົາອີ່ຫຼີ 244. ແລ້ວມີຫຍັງບໍ່ ກ່ອນຊິໄດ້ຮັບລາງວັນ? ເຈົ້າ ອ້າຍ ຄັນວ່າເຮົາຊິໃຫ້ເລີຍ ກໍຄືຈັ່ງໃດຈັ່ງໃດ ອ້າຍແລ່ນລົງມາຄືຊິເມື່ອຍ ຢາກໃຫ້ຊ່ວຍພັກຜ່ອນໜ້ອຍໜຶ່ງ ນ້ອງວ່າ ເອົາຈັ່ງຊີ້ບໍ່ ຂໍຖາມຄຳຖາມແດ່ໜ້ອຍໜຶ່ງ. ເອົາຈັ່ງຊີ້ຊະ ບໍລິສັດຜະລິດໄຟຟ້າລາວມະຫາຊົນ ຊື່ຍາວໆເນາະນີ້ ຊື່ສັ້ນໆເຮົາເດ້ ຊື່ຫຍໍ້ເຮົາວ່າຈັ່ງໃດ? ເອົາງ່າຍໆ ເພາະວ່ານ້ອງຢາກໃຫ້ຢູ່ແລ້ວ ເພາະອ້າຍເປັນຄົນຜູ້ທຳອິດເລີຍ. ຊື່ສັ້ນໆ ບໍລິສັດຜະລິດໄຟຟ້າລາວມະຫາຊົນ ຊື່ຫຍໍ້ວ່າຈັ່ງໃດ? ດຽວເລີຍ ດຽວເລີຍ ປິ່ນໂຖໃຫ້ເພິ່ນເບິ່ງແດ່ ບໍ່ຢາກບອກປານໃດ ຈະປິ່ນໂຖໃຫ້ເພິ່ນ. ອ້າຍຫຍໍ້ເບິ່ງດູ ອ້າຍຢູ່ໂຖງເຮົາຫັ້ນນະ ຫຍໍ້ໃຫ້ນ້ອງແດ່ ນ້ອງຢາກໃຫ້ອ້າຍແຮງດຽວນີ້. ະລິດໄຟຟ້າລາວ. ບໍ່ ເອົາຕົວຫຍໍ້ມັນ ອ້າຍ ເອົາຕົວຫຍໍ້ມັນ. ຕົວນີ້ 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 ສີ່ໂຕ. ຫ ລ. ອຸ້ຍ ເອົາໃໝ່ ອ້າຍກະ ຕົວນີ້ ໂອ້ ກ ຜ ພ ລ ອ້າຍ ເອົາ ໃຫ້ນ້ອງແດ່ ເດີ ຜ ຜ ລ ຜ ໂອ້ຍ ຖືກຕ້ອງ ຖືກເນາະ ຜ ປ ປ ລ ຊື່ສັ້ນໆ ເອີ້ນຫຍໍ້ໆ. ເອົາ ອ້າຍ ອີກບາດໜຶ່ງ ອ້າຍ ຜ ປ ປ ລ ຖືກຕ້ອງເນາະ ໃຫ້ເພິ່ນໄປເລີຍ. ຂໍຮຽນເຊີນທ່ານ ວິລະຖານ ເນາະ ຜູ້ອຳນວຍການຝ່າຍວາງແຜນຍຸດທະສາດຂອງພວກເຮົາ ຂຶ້ນມາທາງເທິງເລີຍ. ຂໍເຊີນທ່ານ ວິລະຖານ ຜູ້ອຳນວຍການຝ່າຍວາງແຜນຍຸດທະສາດ ແລະ ພັດທະນາທຸລະກິດຂອງບໍລິສັດຜະລິດໄຟຟ້າລາວມະຫາຊົນ ໃຫ້ກຽດມອບຂອງຂວັນລາງວັນໃຫຍ່ໃຫ້ກັບຜູ້ໂຊກດີຂອງພວກເຮົາ. ໝາຍເລກແຣນດອມ 244 ເອົາໄປເລີຍ. ແລ້ວກໍມີລາງວັນຊົມເຊີຍເດີນທາງ. ໂຊກດີຂະໜາດອ້າຍຫັ້ນນະ ຄຳຖາມກໍຖືກງ່າຍໆ ບອກຈົນເບິດແລ້ວເນາະ. ພວກເຮົາຢາກແຈກອີ່ຫຼີ. ໝາຍເລກທີ 2 ອ້າຍ ຂໍຮຽນເຊີນ. ມີຄົນຢາກໄດ້ບໍ່? ໃຜອີກຢາກໄດ້? ຍັງເຫຼືອຢູ່ສີ່ລາງວັນໃຫຍ່ເນາະ. ມ່ວນເຮັດເສຍຕິໝາຍເລກນັ້ນ. ເອົາ ໜຶ່ງ ສອງ ສາມ 487 ຄິດວ່າຢູ່ໃນນີ້ນີ້ ມີບໍ່? 487 ຂຶ້ນມາເລີຍ ມີອີ່ຫຼີຢູ່ພຸ້ນ. ໂອ້ ໝາຍເລກ 487 ເນາະ ເພິ່ນມາກັບດວງອີ່ຫຼີ. ດຽວ ຍິນດີນຳເດີ. ເອົາ ຂໍເຊັກ ອ້າຍຄຳພັນເຊັກຕົວເລກ ແມ່ນແທ້ບໍ່? ມີລາຍເຊັນບໍ່? 488 ໂອ້ ຂໍໂທດຫຼາຍໆ ຖືກຕ້ອງແລ້ວເນາະ. ໂອເຄເນາະ 487 ຖືກແລ້ວເນາະ. ເຊັ່ນດຽວກັນ ພວກເຮົາມີຄຳຖາມໜ້ອຍໜຶ່ງ ກ່ອນທີ່ຈະຕອບ ແລະ ກ່ອນທີ່ຈະເອົາຂອງລາງວັນໄປ ຂໍໃຫ້ແນະນຳຕົວເອງກ່ອນເນາະ. ແນະນຳຊື່ສຽງຮຽງນາມ ມາແຕ່ໃສ ວ່າຈັ່ງໃດ ເຮັດວຽກຢູ່ໃສ ມື້ນີ້ມີຄວາມພູມໃຈແນວໃດທີ່ໄດ້ຖືກເລກໝາຍແຣນດອມ. ພໍລະ ພໍລະ ໂອ້ຍ ນີ້ຢາກແຈກ ຢາກແຈກຕອນນີ້. ອ້າຍຄຳພັນຢາກຖາມຢ່າງດຽວຄືເບີໂທ ເພິ່ນຖາມຢູ່ຫຼາຍອັນ ແຄ່ຢາກຖາມແຕ່ເບີໂທຢ່າງດຽວ. ອັນເນາະ ຄຳຖາມຂອງເຮົາມີຢູ່ວ່າ ຍາກໜ້ອຍໜຶ່ງເດ້ ເອົາບໍ່? ຄຳຂວັນຂອງບໍລິສັດຜະລິດໄຟຟ້າລາວມະຫາຊົນມີຄືແນວໃດ? ຄຳຂວັນບໍລິສັດຜະລິດໄຟຟ້າລາວມະຫາຊົນຄືແນວໃດ? ທາງເລືອກທີ່ຍືນຍົງຂອງທ່ານ ພະລັງງານທີ່ຍືນຍົງຂອງຊາດ. ຖືກຕ້ອງບໍ່? ເວົ້າດັງໆ ເວົ້າດັງໆ. ທາງເລືອກທີ່ຍືນຍົງສຳລັບທ່ານ ພະລັງງານທີ່ຍືນຍົງສຳລັບຊາດ. ປົບມືດັງໆໃຫ້ເພິ່ນໜ່ອຍເນາະ. ຖືກຕ້ອງເນາະ ຄຳຂວັນຂອງພວກເຮົາແມ່ນທາງເລືອກທີ່ຍືນຍົງສຳລັບທ່ານ ພະລັງງານທີ່ຍືນຍົງສຳລັບຊາດເນາະ. ຄືຊິໄດ້ໃຫ້ຫັ້ນແຫຼະ ຖືກປານນີ້ລະເນາະ. ອ້າວ ຂໍສຽງຕົບມືດັງໆ ຂໍຮຽນເຊີນທ່ານວິລະຖາອີກຄັ້ງໜຶ່ງເນາະ ຂຶ້ນມາມອບລາງວັນ. ຂໍເຊີນທ່ານວິລະຖາ ພອນແກ້ວ ອີກຄັ້ງໜຶ່ງໃນການໃຫ້ກຽດມອບລາງວັນ. ເຈົ້າ ສະແດງຄວາມຍິນດີເດີ ສຳລັບຜູ້ໂຊກດີຄົນທີສອງເນາະ 487. ຕໍ່ໄປນີ້ເພື່ອເປັນການໃຫ້ກຽດໃນຄວາມໂປ່ງໃສຂອງການແຣນດອມນີ້ ຂໍເຊີນຕາງໜ້າຄົນໃໝ່ເນາະ. ຂໍຮຽນເຊີນຄົນໃໝ່ ໂຮງຮຽນລາວນານາຊາດເນາະ ໃຫ້ກຽດໃນການ ເຈົ້າ ຂໍຮຽນເຊີນອ້າຍຊ່ວຍກົດໃຫ້ພວກເຮົາແດ່ເນາະ. ເອົາ ພວກເຮົາມານັບຊ່ວຍກັນເດີ ຊິອອກເປັນໝາຍເລກໃດ? ເອົາຂຶ້ນມາ ມັນຕ້ອງ ໂອເຄເນາະ. ເອົາ ຈະເລີ່ມນັບແລ້ວເນາະ ໜຶ່ງ ສອງ ສາມ. ອ້າວ ອີກລະ ເພິ່ນນິໄສບໍ່ດີ. ໂອ້ ຍັງມີຜູ້ເຕັມໃຈເລີຍນະຄັບ. ອ້າຍນ້ອງຂໍນັບແດ່ ຂໍນັບໜຶ່ງຮອດສາມກ່ອນ. ສາມ ສອງ ໜຶ່ງ. ໝາຍເລກ 233. 233. ແລ້ວກໍຜູ້ໂຊກດີໝາຍເລກ 233. ຫ້າ ສີ່ ສາມ ສອງ ໜຶ່ງ ສູນ. ເພາະສະນັ້ນ ສາມຮອບແລ້ວ ມືອ້າຍນີ້ເປັນຈັ່ງໃດວະ? ເປັນຜູ້ນຳໜ້າຄົນໃໝ່ ແລະ ເປີດມາກໍເປັນນ້ອງເນາະ. ເພິ່ນວ່ານ້ອງຈະເອົາໃຫ້ຈົນໄດ້ ເອົາ ລຸ້ນ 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 ລຸ້ນ. ສາມ ສອງ ໜຶ່ງ. 171 ຢູ່ນີ້ບໍ່? 171. ອ້າວ ເມືອແລ້ວເນາະ. ສົງໄສທີ່ຊິບໍ່ໄດ້ກັບບ້ານ. ມາແລ້ວ ມາແລ້ວ. ໂອ້ຍ ຢ່າຟ້າວເດີ. ສຸພາບເລີຍ ສຸພາບເລີຍ. ອ້າວ ສຸດທ້າຍຊິໄດ້ໂທລະສັບເລີຍ. ນ້ຳເຕີຍແມ່ນມາຈາກໃສ? ອ້າຍມີມົນຂັງໄດ໋ນີ້ ອ້າຍບໍ່ອີ່ຫຼີບໍ່ໄດ້. ດາວດີ ມາຈາກເມືອງຄຳສະຫວັນ. ອ້າຍນັ່ງຟັງຢູ່ນີ້ດົນແລ້ວບໍ່? ເພາະວ່ານ້ອງຊິຖາມ ນ້ອງເວົ້າເມື່ອກີ້ນີ້. ໂອເຄເນາະ ພ້ອມເນາະ ຊິຖາມແນວໃດ? ບໍລິສັດຜະລິດໄຟຟ້າລາວມະຫາຊົນ ມີທັງໝົດເຈັດເຂື່ອນ. ໃນນັ້ນມີເຂື່ອນໃດແດ່? ຍາກໂພດບໍ່? ບໍ່ເປັນຫຍັງ ເຮົາຊ່ວຍ ເຮົາຊ່ວຍ. ເຊື່ອວ່າທາງລຸ່ມຫັ້ນເປັນພາຍກະຊິບໄດ້. ມີເຂື່ອນໃດແດ່? ເຂື່ອນນ້ຳງື່ມ ເຂື່ອນນ້ຳງື່ມໜຶ່ງ ສອງ ເຂື່ອນເຊລະບັງ. ໂອເຄ ຖືກແລ້ວສອງອັນ ຖືກແລ້ວສອງອັນ. ສາມ ຢ່າໃຫ້ຜົມເນາະ. ອ້າຍເວົ້າ ແລ້ວກໍປັນກັນ ນີ້ຄືໂທລະສັບ ປັນກັນບໍ່? ມາ ມາ ລົມກັນທາງຫຼັງກ່ອນ. ເອົາ ມີໝູ່ມານຳກັນບໍ່? ມີໃຜຢາກມາ ໝູ່ລາວຢາກມາຊ່ວຍບໍ່? ລາວໄປຫາກັນເອົາເອງ ແບ່ງເຄິ່ງໂທລະສັບ. ເອົາໃບ້ໃຫ້ແດ່ບໍ? ເອົາ ບອກຮອດເຈັດຊະ ໄດ້ແລ້ວສອງ ຂໍອີກອັນໜຶ່ງ. ຂໍໄດ້ນ້ຳງື່ມໜຶ່ງແລ້ວ ໄດ້ເຊລະບຳແລ້ວ ຂໍອີກອັນດຽວ ອັນສຸດທ້າຍ ຂໍແຕ່ສາມອັນ. ເຊໂປນ. ອຸ້ຍ ເຊລະບຳ ເຊລະບຳ ອ້າຍເວົ້າໄປແລ້ວ ສອງອັນແລ້ວ ຂໍອັນດຽວ ຂໍອັນດຽວ. ມາ ເຮົາມາແບ່ງກັນເດີ ຊິບອກ ອັນສຸດທ້າຍ ເມື່ອກີ້ນີ້ເຮົາເວົ້າແລ້ວເນາະ ນ້ຳງື່ມເນາະ ລາວເວົ້າ ອັນທີສອງ ເຊລະບຳເນາະ ອັນທີສາມ ນ້ຳງື່ມສາມ. ອໍ ເພິ່ນຍັງບໍ່ທັນແລ້ວ ເພິ່ນຍັງ ເຂື່ອນນ້ຳມັງສາມ. ຖືກຕ້ອງ ຕົບມືໃຫ້ເພິ່ນແດ່ ເຂື່ອນນ້ຳມັງສາມ. ຄວາມຈິງພວກເຮົາມີເຈັດເຂື່ອນເນາະ ເຂື່ອນໜຶ່ງແມ່ນເຂື່ອນນ້ຳງື່ມໜຶ່ງ ເຂື່ອນນ້ຳມັງສາມ ເຂື່ອນເຊລະບຳ ເຊເຊັດໜຶ່ງ ເຊເຊັດສອງ ເຂື່ອນນ້ຳຊອງ ແມ່ນບໍ່? ຄົບຖ້ວນເນາະ. ໂອເຄ ເອົາ ອີກເທື່ອໜຶ່ງ ອີກເທື່ອໜຶ່ງ ຂໍຮຽນເຊີນທ່ານວິລະຖາເນາະ ຜູ້ອຳນວຍການຝ່າຍ. ສ່ວນຊິໄດ້ໂທລະສັບນີ້ບໍ່ແມ່ນຂອງທ່ານ. ເຫຼືອສອງໜ່ວຍແລ້ວເດ້ບັດນີ້. ໄດ້ໂທລະສັບໄປຢ່າລືມໂທຫາເດີ ອີເດຍເຈຢູ່ໃສ? ເຫຼືອສອງໜ່ວຍ. ເຮັດຈັ່ງໃດ ອ້າຍຄຳພັນ ປັນກັນບໍ່ ເຮົາສອງຄົນນະ? ດຽວນີ້ເຮົາ ເພາະວ່າຢູ່ໃນນີ້ຄືເຈົ້າຄືຊິບໍ່ຢາກໄດ້ລະຕິ? ຄືວ່າມີອີກລະ ຂໍສຽງແດ່ ຢາກໄດ້ບໍ່? ສຽງດັງໆອີກຕິ. ອ້າວ ສຽງເປັນຊີ້ບັດນີ້. ສູນ ສູນ ຜູ້ນີ້ມາແຕ່ເຊົ້າ ຜູ້ນີ້ມາແຕ່ເຊົ້າ ມາແຕ່ເຊົ້າ ຜູ້ນັ້ນໄດ້ເບີໜຶ່ງ ສຸດຍອດ. ນັກຮຽນ ນັກຮຽນຈຸດນີ້ມີ 0.1 ໄດ້ຄືກັນ ໃຫ້ເພິ່ນຊະ. ປ້າ ມາແຕ່ຈັກໂມງ ບອກເພິ່ນແດ່. ມາແຕ່ 8 ໂມງເຊົ້າ. ເປັນຜູ້ທຳອິດຂອງບູດເຮົາເນາະ ຕົບມືດັງໆໃຫ້ເພິ່ນແດ່. ສົມກັບຄວາມຕັ້ງໃຈກັບໂທລະສັບມືຖືແທ້. ຄຳຖາມຊິເອົາງ່າຍສຸດຊັ້ນນະເນາະ. ກຳລັງຕິດຕັ້ງໄຟຟ້າຂອງເຂື່ອນທີ່ບໍລິສັດຜະລິດໄຟຟ້າລາວເປັນເຈົ້າຂອງເອງ 100% ແລະ ຖືຫຸ້ນຢູ່ ລວມກັນທັງໝົດຈັກເມກາວັດ? ແປດ ໄດ້ແລ້ວ 8 ຕໍ່ 1. 841. ເອົາໃໝ່. 881. ຖືກຕ້ອງເລີຍ 881 ຕົບມືດັງໆໃຫ້ເພິ່ນແດ່. ແຕ່ຟ້າວ ລືມແນະນຳໂຕກ່ອນ ມາຈາກພາກສ່ວນໃດ? ສະບາຍດີ ຂ້າພະເຈົ້າ ສັນຕິສຸກ ພົມມະລາດ ມາຈາກສະຖາບັນການທະນາຄານ. ສົມຄວາມຕັ້ງໃຈລໍຄອຍ ຂໍຮຽນເຊີນທ່ານວິລະຖາ. ມາຈາກສະຖາບັນການທະນາຄານ ຄົງບໍ່ຜິດຫວັງເລີຍເນາະ ມີພີ່ນ້ອງມາຫຼາຍໆຄົນເນາະ ໄດ້ໄປແລ້ວ ໄປທາງຄືນ ຍິນດີນຳ. ຂໍຂອບໃຈຫຼາຍໆເນາະ ຂໍສຽງຕົບມືດັງໆອີກເທື່ອໜຶ່ງ. ໜ່ວຍສຸດທ້າຍ ເຮັດຈັ່ງໃດ? ໜ່ວຍສຸດທ້າຍ ລາງວັນສຸດທ້າຍ ລາງວັນສຸດທ້າຍນີ້ພວກເຮົາຢາກໃຫ້ກຽດທ່ານເລຂາ ຜູ້ອຳນວຍການຝ່າຍວາງແຜນຍຸດທະສາດ ແລະ ພັດທະນາ ຊ່ວຍເປັນຜູ້ມອບລາງວັນ ລາງວັນສຸດທ້າຍ ເນາະ ໃນລາງວັນສຸດທ້າຍນີ້ ເຈົ້າ. ເຊີນເລີຍທ່ານ ຂໍຮຽນເຊີນເຈົ້າ. ຍັງຫວັງຢູ່ບໍ່ທາງຫຼັງ? ລາງວັນສຸດທ້າຍຈະເປັນຂອງໃຜ? ຕິດຕາມຕອນຕໍ່ໄປໄດ້ເລີຍ. ໂອເຄເນາະ ໂອເຄ ໜຶ່ງ ສອງ ສາມ 154. ມີບໍ່? 154. ໂອເຄ ມາບໍ່? ຫ້າ ສີ່ ສີ່ ສາມ ສອງ ໜຶ່ງ ສູນ. ຄວາມຫວັງ 0.1% ເພິ່ນກໍເອົາ ເພິ່ນວ່າ ຢູ່ໃນນີ້. ໂອເຄເນາະ ສາມ ສອງ ໜຶ່ງ 482 482 ຫາຂະຫຍາຍ. ຫ້າ ສີ່ ສາມ 482 ສອງ ໜຶ່ງ ມີບໍ່? ໂອເຄເນາະ ບໍ່ມີເນາະ. ຄືຊິແມ່ນເຈີມົນດຳທັງລຸ່ມແລ້ວນີ້. ເອົາອີກບາດໜຶ່ງເນາະ ສາມ ສອງ ໜຶ່ງ. 325 ມີບໍ່? 325 ນີ້ຄືຄວັກກັນລຸ່ມໆນີ້. 325 325 ອີກບາດໜຶ່ງເນາະ. ໂອເຄ ນັບເລີຍ ຫ້າ ສີ່ ສາມ ສອງ ໜຶ່ງ ສູນ. ໂອເຄ ຜູ້ໃດບໍ່ຢູ່ແລ້ວມັນບໍ່ໄດ້ເນາະ. ມົນດຳແທ້ໆ ທັງລຸ່ມນີ້. ສົງໄສເນາະ ຄືຊິບໍ່ຢາກໄດ້ລາງວັນນີ້ເນາະ. ລາງວັນສຸດທ້າຍມັນຕ້ອງຍາກແນ່ເນາະ. ເອົາ ໂອເຄ ໜຶ່ງ ສອງ ສາມ 037 037 037 ອີກຄັ້ງໜຶ່ງ ຫ້າ ສີ່ ສາມ ສອງ ໜຶ່ງ ສູນ. ອີກຄັ້ງໜຶ່ງເນາະ ເນື່ອງຈາກມັນ 664 ນຳເບີເນາະ ມັນຕ້ອງຫຼາຍຢ່າງນີ້ແຫຼະ. ໂອເຄ ໜຶ່ງ ສອງ ສາມ ໝາຍເລກ 284 ມີບໍ່? 284 ເລກເກົ່າເນາະ ບໍ່ມີຕິ. ໂອເຄ ເອົາເນາະ ເລກໃໝ່ເນາະ ຂໍກົດໃໝ່ເລີຍ ຄືຊິບໍ່ມີ. ໜຶ່ງ ສອງ ສາມ. 104. ເອົາ ກະລຸກກະແມ່ ກະລຸກກະແມ່. ໂອເຄ ຄົນໃໝ່ 184 ຄົນນີ້ ເດ້ ລຸກກັນເດ້. ໂອເຄເນາະ ມາ ພວກເຮົາຖຽງກັນຢູ່ ໃຜຊິໄດ້ເບືອສຸດທ້າຍ. ຂໍເຊັກນຳເບີເນາະ. 184 ແມ່ນບໍ່ເນາະ? ຄຳຖາມ ເອົາງ່າຍໆ ມັນນີ້ມີຊ້ອຍໃຫ້ງ່າຍຕະຫຼອດເນາະ. ເຂື່ອນທີ່ເກົ່າແກ່ທີ່ສຸດໃນ ສປປ ລາວ ຄືເຂື່ອນໃດ? ມີຊ້ອຍໃຫ້ເລືອກ ໜຶ່ງ ເຂື່ອນໄຟຟ້ານ້ຳງື່ມ 1 ມີເຂື່ອນແຊລະບອງ ແລ້ວກໍມີເຂື່ອນໄຟຟ້ານ້ຳງື່ມ 3. ໃນສາມເຂື່ອນນີ້ ເຂື່ອນໃດເປັນເຂື່ອນທີ່ເກົ່າແກ່ທີ່ສຸດໃນ ສປປ ລາວ? ເຊີນ. ເຂື່ອນໄຟຟ້ານ້ຳງື່ມ 1. ໝັ້ນໃຈ? ບໍ່ໃຊ້ຕົວຊ່ວຍຫວາ? ເຮົາມີສາມຕົວຊ່ວຍໃຫ້ລຸງ. ເອົາຕົວຊ່ວຍບໍ່? ຂໍປະຊາສຳພັນໜ້ອຍໜຶ່ງເນາະ ທາງລູກ ຈັ່ງໃດຍັງຈະມີເກມຕໍ່ໄປເນາະ ຂໍໃຫ້ທຸກຄົນຊ່ວຍ ນີ້ແຫຼະ ຊ່ວຍໃນເກມຕໍ່ໄປ ທາງເພິ່ນປະຊາສຳພັນ ຂໍໃຫ້ທຸກຄົນຊ່ວຍຕິດຕາມຊົມວ່າຈະຮັບຂອງລາງວັນຕໍ່ໄປເນາະ ພວກເຮົາຍັງມີຂອງລາງວັນຫຼາຍໆເນາະ ເພື່ອຈະມາແຈກເນາະ. ເອົາລະ ບຸກຄົນທີ່ທ່ານໃດທີ່ໄດ້ລາງວັນນຳວິດີໂອທີ່ວ່າເປັນລາງວັນໃຫຍ່ ຂໍຢູ່ກ່ອນເນາະ ມາຖ່າຍຮູບນຳກັນເປັນທີມກັນເນາະ. ໂອເຄ ເອົາ ອ້າຍ ຕົວຊ່ວຍ ຂໍຕົວຊ່ວຍບໍ່? ຕັດອອກ ເອົາເປັນສອງຊ້ອຍ ໃກ້ຄຽງ ໃກ້ຄຽງ. ເຂື່ອນນ້ຳງື່ມ 1 ເປັນອັນດັບທີສອງ ອີກອັນໜຶ່ງ ເລືອກບໍ່ໄດ້ ບໍ່ໃຫ້ເລືອກ. ບໍ່ ເຂົາຊິເອີ້ນ ອອກ. ຕາຈະງາມທັງສອງ ເປັນງາມທັງກາຍ ແລະ ໜ້າຕາ ແລະ ຈິດໃຈ. ໂອ້ຍ ໃຫ້ເພິ່ນເລີຍຕະຫຼອດ ບໍ່ໄດ້ຮູ້ສຶກອີ່ຫຍັງຕໍ່ຄຳຕອບເລີຍນະ ແຕ່ວ່າຢາກໃຫ້ເພິ່ນເລີຍ ໄດ້ບໍ່? ໃຫ້ເພິ່ນເລີຍຄ່ະ ຂໍເຊີນທ່ານວິລະຖາ. ແຕ່ເຮົາຂໍສະເຫຼີຍກ່ອນເນາະ ເຂື່ອນທີ່ເກົ່າແກ່ທີ່ສຸດໃນ ສປປ ລາວ ແມ່ນເຂື່ອນແຊລະບຳເນາະ ຢູ່ທາງພາກໃຕ້ຂອງລາວ. ເຈົ້າ ຂໍຂອບໃຈຫຼາຍໆ. ຂໍຮຽນເຊີນຜູ້ໂຊກດີທີ່ໄດ້ລາງວັນອີກສີ່ທ່ານຂຶ້ນມາທາງເທິງເລີຍເນາະ. ອ້າຍ ຂໍຜູ້ທີ່ໄດ້ລາງວັນອີກສີ່ທ່ານ. ຂໍເຊີນເລີຍນະ ຜູ້ທີ່ໄດ້ລາງວັນອີກສີ່ທ່ານ. ຍັງມີຜູ້ທີ່ຢູ່ ໂອເຄ ຜູ້ໃດທີ່ຍັງຢູ່ນີ້ຂໍຮຽນເຊີນເລີຍ. ຈັກໜ່ອຍຫຼັງໄມເນາະ ເຮົາຖ່າຍນຳກັນສອງຄົນ. ອີກສອງທ່ານ ນ້ອງເອ ເພິ່ນມີແລ້ວບໍ່? ເພິ່ນຟ້າວໄປໃຊ້ໂທລະສັບເພິ່ນ ເອົາ ບໍ່ເປັນຫຍັງ. ໂອເຄ ໂອເຄ ສາມທ່ານກໍບໍ່ເປັນຫຍັງເນາະ ດຽວມາ. ໂອເຄ ຂອບໃຈຫຼາຍໆເນາະ. ຂໍປະຊາສຳພັນເນາະ ພວກເຮົາຍັງມີເກມຕໍ່ຢູ່ເນາະ ຂໍໃຫ້ທຸກຄົນຊ່ວຍຕິດຕາມລາຍການຕໍ່ໄປຂອງພວກເຮົາ. ມີໃຜຍັງຢາກໄດ້ USB 8 ກິກຈາກຕະຫຼາດຫຼັກຊັບລາວບໍ່? ເຈົ້າ ເອົາມາເຈີຮອບຊິງຊ້າງນ້ຳນົມຈາກຕະຫຼາດຫຼັກຊັບລາວເລີຍເນາະ. ເຈົ້າ ຂໍຮຽນເຊີນພິທີກອນໜ້າຕາດີ ເຈົ້າ ຂໍຮຽນເຊີນ. ເຫຼືອອີກ ສຸດທ້າຍ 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 ຂອງສຸດທ້າຍ ກໍຄືເຮົາຍັງມີລາງວັນໃຫຍ່ອີກໜຶ່ງລາງວັນ ຄືຫຍັງດີ? ມັນຄື USB 8 ກິກ. ບໍ່ແມ່ນເນາະ ຄວາມຈິງແມ່ນ iPhone 6 ໄປລະ. ຢ່າຕົວະເພິ່ນ ຢ່າຕົວະເພິ່ນ. ແຕ່ວ່າຕະຫຼາດຫຼັກຊັບລາວເຮົາຢາກແຈກມື້ນີ້ ຍັງມີຂອງລາງວັນຫຼາຍ ກໍເລີຍຊິແຈກສຸດທ້າຍເລີຍ ສຸດທ້າຍເລີຍ ຢາກໄດ້ອາສາສະໝັກຫ້າຄົນ ແຕ່ວ່າຢ່າຟ້າວ ນັ່ງກ່ອນ ນັ່ງກ່ອນ ໃຈເຢັນໆ. ຟັງກະຕິກາກ່ອນ ຟັງກະຕິກາກ່ອນ. ອັນ ຕັ້ງໃຈວ່າຊິບໍ່ເມືອມືເປົ່າເລີຍບໍ? ຄືແບບອາສາສະໝັກແລ້ວປຸບປັບປຸບປັບເລີຍເນາະ. ຮູ້ສຶກວ່າທຸກຄົນຂະຫຍັນຂັນແຂງເລີຍເນາະ. ໃຫ້ຄົນທີ່ຢາກຂຶ້ນເນາະ ງົມເບິ່ງກະເປົາຕົວເອງວ່າ ໃນກະເປົາຂອງຕົນເອງນັ້ນ ມີເລກ 10 ໃນເງິນ ຫຼືວ່າໃນຫຍັງກະຢ່າ ມີເລກ 10 ບໍ່? ຖ້າມີເລກ 10 ເຊີນຂຶ້ນມາເລີຍເນາະ ຢູ່ບ່ອນໃດກະໄດ້ເນາະ ຂໍແຕ່10 10 ຂຶ້ນມາເລີຍເນາະ ຫ້າຄົນ ຫ້າຄົນ ໜຶ່ງ ສອງ ສາມ ສີ່ ຖືໄວ້ກ່ອນເນາະ ຖືໄວ້ກ່ອນ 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 ມີຈັກຄົນ ເບິ່ງກ່ອນເນາະ ດຽວເນາະ ເຄື່ອງຂອງລາງວັນເຮົາມີຫ້າຖົງ ແຕ່ວ່າເຮົາຍັງມີປີ້ໜັງ ແລະ ປີ້ໂບລິງຈາກບໍລິສັດຈົດທະບຽນເຮົາ ລາວລົດ ຜູ້ສະໜັບສະໜູນຍັງມີເຫຼືອຢູ່. ແມ່ນແລ້ວເນາະ ຊອກໄວ້ ຊອກໄວ້ ມີຄົບເບິດແລ້ວບໍ່? 10 ເບິດແລ້ວບໍ່? 10 ມີໃຜ? 10 10. ຂໍ11 ຄົນ 11 ຄົນ 11 ຄົນ ເພິ່ນວ່າຊັ້ນ 11 ຄົນ ນີ້ມັນກາຍແລ້ວບໍ່ພີ່? ນັ້ນນະ ດຽວ 11 ຄົນ ຮູ້ສຶກວ່າມັນກາຍພິທີກອນຢູ່ເທິງເວທີໄດ້ແລ້ວຕອນນີ້. 11 ຄົນເນາະ ຄົບບໍ່ພີ່? ອັນ ມັນກາຍ ເອົາ ກາຍເນາະ ອ່ະ ປິດເນາະ ປິດລະ ເວທີຊິພັງລະ ປິດ ປິດກ່ອນ ເພາະວ່າ ເອົາເປັນວ່າ ຖ້າໃຜບໍ່ໄດ້ປີ້ໜັງ ຫຼືບໍ່ໄດ້ຂອງລາງວັນ ບິກກັບປຸ້ມກໍຊິເອົາບໍ່? ຖ້າເອົາກໍຊິໃຫ້ ເອົາທຸກຢ່າງ ມື້ນີ້ເອົາທຸກຢ່າງ ໄດ້ມາຕ້ອງເອົາທຸກຢ່າງ ຄັນວ່າຄົນໂຕະຄົນຕັ່ງເມືອໄດ້ກໍຄົງຊິດີເນາະ ກໍຊິໄດ້ຂົນກັນເມືອຄົນລະອັນສອງອັນນີ້ລະເນາະ. ເອົາ ບາດນີ້ພະນັກງານເຮົາຄອຍເຊັກເບິ່ງເພິ່ນແດ່ເນາະ ມີເລກ 10 ບໍ່? ມີເລກ 10 ບໍ່? ມີເລກ 10 ບໍ່? 10 10 ທາງໃດກໍໄດ້ ຂໍແຕ່ມັນເປັນ 10 ເນາະ. ຜູ້ນີ້ກໍມີເນາະ 10. ເຮີ້ຍ ດຽວໆໆໆ ອັນນີ້ 10 ແມ່ນໃສ?